ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ເຊິ່ງເປັນພະອະລະຫັນ ດັບໄຟກິເລດ ໄຟທຸກໝົດແລ້ວ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນ້ອມໄຫວ້ແດ່ພະທຳອັນເປັນຄຳສັ່ງສອນທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ. ຂໍນ້ອມໄຫວ້ແດ່ພະສົງ ພະເຖລານຸເຖລະ ເພື່ອນສະຫະທຳມິກ ຈະເລີນສຸກຈະເລີນພອນມາຍັງອອກຕົນຍາດໂຍມ ຜູ້ສົນໃຈໃຝ່ໃນທຳທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ມື້ນີ້ ດັ່ງທີ່ຮູ້ກັນວ່າໂຄງການທຳມະສັນຈອນ ຫຼືວ່າ ຄັນຊິເວົ້າແລ້ວກໍ ສັນຈອນກໍຄືທ່ຽວໄປ ໄປສະແດງທຳໃນກາງພັນສາຂອງເມືອງຈຳພອນເພິ່ນ. ແຕ່ມື້ນີ້ກໍເປັນແຫ່ງທີສອງ ມື້ວານນີ້ກໍຢູ່ທາງບ້ານໄຜ່ນາເຕີຍ ແຕ່ທ່ານກໍບໍ່ໄດ້ໄປ. ອັນນັ້ນກໍຖືກທຳມະສັນຈອນຂອງນະຄອນໄກສອນ ມື້ວານນີ້ຢູ່ວັດບຸບພາຣາມ ເພິ່ນກໍມົນໄປເທດ ແຕ່ເຊົ້າຫາທ່ຽງ ຕອນບ່າຍກໍເລີຍບໍ່ໄດ້ອອກມານະ. ມື້ເຊົ້ານີ້ໄປນາກະລາ ງານບຸນຄາລະວະອັດຖິທາດຍາທ່ານຈີ ປະຈຳປີຂອງເພິ່ນ ຍາບຸນດອນ ນິມົນໄປກໍໄດ້ໄປ ໄປກໍໄປນອນເຢັນຢູ່ພຸ້ນແຫຼະ ຢູ່ກະຕູບ ຢູ່ເດີ່ນສວນສາທາລະນະເພິ່ນ ຢູ່ນອກພຸ້ນ ໜອງສະພຸ້ນ ບ່ອນຊິເຮັດທາດຍາທ່ານ ຈົນວ່າ 11 ໂມງຈຶ່ງໄດ້ເຂົ້າໄປ. ຄິດວ່າຊິມົນ ບອກນາຍບ້ານວ່າ ຍາບຸນດອນມົນອົງອື່ນເທດໂລດ. ໂຕບໍ່ຢາກເທດ ເມື່ອຍ ບັດໄປເພາະວ່າຍັງບໍ່ທັນໄດ້ເລີ່ມພິທີ ໄປຮອດໄວ້ພະຮັບສິນ ມົນຍາທ່ານເທດ ເພາະວ່າມັນ 11 ໂມງແລ້ວ ໂອ້ຍ ເອົາຄົນຮອດ 11 ໂມງເຄິ່ງເນາະ 30 ນາທີປະມານນັ້ນແຫຼະ ກະເທດອີກກັນໜຶ່ງ. ຈັນເພັນແລ້ວກໍສົມມາຄາລະວະອັດຖິທາດຍາທ່ານແລ້ວ ກໍຈັ່ງໄດ້ເດີນທາງມາພີ້ຕໍ່ນະ. ນັ້ນກໍບໍ່ໄດ້ພັກຜ່ອນ ນອນມານຳລົດ ພໍດີມາຮອດອາຈານຄຳພຸດເທດ ຂຶ້ນໄປແວ່ພັກຢູ່ຊິມມັນໜ້ອຍໜຶ່ງນະ ພໍຊິໄດ້ມີແຮງເທດຕໍ່. ເອົາ ມື້ນີ້ກະຊິນຳເອົາເລື່ອງໜຶ່ງມາເທດສູ່ກັນຟັງ ມາເວົ້າເລື່ອງຄວາມເສື່ອມ ແລະ ຄວາມຈະເລີນ ຫຼືວ່າຄວາມບໍ່ເສື່ອມຂອງອຸປາສົກ. ກໍລະນີພຸດທະສາສະໜາເຮົາລ່ວງການມາເຫິງແລ້ວ ຕັ້ງແຕ່ພະພຸດທະເຈົ້າຂອງເຮົາດັບຂັນທະປະລິນິບພານໄປນີ້ ນັບມາເຖິງປັດຈຸບັນນີ້ກໍ 2666 ປີນີ້ແລ້ວ. ເພິ່ນລ່ວງລັບໄປນະ 2566 ປີແລ້ວ. ແນ່ນອນແຫຼະ ພຸດທະສາສະໜາລ່ວງການນານໄປ ກໍມີຫຼາຍອັນ ກໍມີຄວາມເສື່ອມເປັນທຳມະດາ. ທຸກຢ່າງມັນຕົກຢູ່ໃນກົດຂອງໄຕຣລັກ ລັກສະນະເໝີກັນ ຄືອະນິດຈັງ ທຸກຂັງ ອະນັດຕາ. ໃນພຸດທະສາສະໜາເຮົາກໍຄືກັນ. ອັນໃນຫຼັກທຳທີ່ເປັນແກ່ນແທ້ແຫ່ງພະສັດທຳນັ້ນ ບໍ່ເສື່ອມເນາະ. ຄັນເສື່ອມກໍມັນເສື່ອມແບບວ່າ ອາດຊິເສື່ອມສູນໄປ ຄັນນານໆໄປນະ. ເສື່ອມສູນເພາະຄົນບໍ່ສືບທອດ ບໍ່ຮັກສາ ບໍ່ສຶກສາ ບໍ່ເລົ່າຮຽນ. ເສື່ອມເສຍ ອັນນີ້ນະ ເສຍເພາະແປຜິດ ສຶກສາມາຜິດ ເຂົ້າໃຈຄວາມໝາຍຜິດ ຕີຄວາມໝາຍຜິດ ຫຼືເອົາຄວາມເຫັນຂອງຕົວເອງສອດແຊກເຂົ້າໄປໃສ່ ໃນລັກສະນະນັ້ນເຮັດໃຫ້ເສື່ອມເສຍນະ ມັນແບບນັ້ນ. ແຕ່ວ່າຫຼັກທຳທີ່ເປັນແກ່ນແທ້ຂອງພະພຸດທະເຈົ້າສອນນັ້ນ ກໍຍັງດີ ຍັງມີຢູ່. ຫຼືຄັນຫາຍໄປກໍຫາຍໄປຕາມທຳມະຊາດ ເອີ້ນວ່າກັບໄປສູ່ທຳມະຊາດນະ ແບບບໍ່ຕ່າງຫຍັງກັບວ່າເດັກນ້ອຍໄດ້ຄຳນີ້ນະ ມັນບໍ່ຮູ້ຄຸນຄ່າຂອງຄຳ ແມ່ນບໍ່? ເອົາໄປຫຼິ້ນໄປຫຼິ້ນມາແລ້ວເຮ່ຍ ເຮ່ຍແລ້ວກໍເສຍ ຈົມລົງໄປໃນດິນໃນນ້ຳ. ແຕ່ຄຳ ຄວາມເປັນຄຳກໍຍັງເປັນຄຳຢູ່ ແມ່ນບໍ່? ຕົກລົງນ້ຳ ຝັງລົງດິນກໍຍັງເປັນຄຳຢູ່. ໃຜຊິເອົາມາໃຊ້ຫຼືບໍ່ເອົາມາໃຊ້ ມັນກໍເປັນຄຳຢູ່. ນັ້ນນະຄືທຳມະກໍຄືກັນ. ເມື່ອທຳມະສູນຫາຍໄປຈາກໂລກອັນນີ້ ຫຼືອັນຕະລະທານໄປ ກໍກັບໄປສູ່ທຳມະຊາດນະ. ອັນນັ້ນຄືຫຼັກແກ່ນແທ້ແຫ່ງພະສັດທຳ. ແຕ່ເມື່ອອົງປະກອບໃນສາສະໜານີ້ມັນປ່ຽນໄປ ແນ່ນອນແຫຼະ ມັນກໍຕ້ອງເສື່ອມເສຍ. ທີ່ເຮົາວ່າສາສະໜາເສື່ອມນະ ຄືອົງປະກອບມັນເສື່ອມ ໂດຍສະເພາະໃນສ່ວນສາສະໜາບຸກຄົນ. ບຸກຄົນຜູ້ຮັກສາສາສະໜານີ້ແຫຼະພາເສື່ອມ. ບຸກຄົນຜູ້ຮັກສາສືບທອດສາສະໜາມີໃຜແດ່? ໜຶ່ງ ເຮົາເອີ້ນວ່າພຸດທະບໍລິສັດ ບໍລິສັດສີ່ເດ້. ໜຶ່ງ ພິກຂຸ ພະສົງຜູ້ຊາຍ, ສອງ ພິກຂຸນີ ພະສົງ ຫຼືວ່າຍາຄູແມ່ຍິງ ດຽວນີ້ບໍ່ມີແລ້ວ. ສາມ ອຸປາສົກ ພໍ່ອອກ. ສີ່ ອຸປາສິກາ ຄືແມ່ອອກ. ນີ້ ຜູ້ທີ່ຈະຮັກສາພະສາສະໜາ ທີ່ໃຫ້ຈີຣັງຍັ່ງຍືນສືບໄປ ຫຼືເຮັດໃຫ້ເສື່ອມເສຍໝົດໄປ ກໍແມ່ນບໍລິສັດທັງສີ່ນີ້ແຫຼະ ນະ. ແຕ່ໃນມື້ນີ້ຍາທ່ານຊິເອົາຄວາມເສື່ອມຂອງອຸປາສົກມາເທດສູ່ຟັງເນາະ ຢູ່ໃນຫານິສູດ. ຄວາມເສື່ອມຂອງພິກຂຸ ອັນນັ້ນເອົາໄວ້ຕ່າງຫາກ ແຕ່ໄດ້ມາເວົ້າຄວາມເສື່ອມຂອງອຸປາສົກ. ເພາະວ່າເຮົາສ່ວນຫຼາຍ ຄັນເວົ້າເລື່ອງສາສະໜາ ມັນເປັນບັນຫາຂຶ້ນມາ ກໍມັກໂທດກັນໄປໂທດກັນມາ ແມ່ນບໍ່? ຄັນວ່າພໍ່ອອກແມ່ອອກກໍເປັນນຳຍາຄູ ຍາຄູແຫຼະເຮັດໃຫ້ມັນເສື່ອມ. ນີ້ໆ ເຫັນບໍ່? ຄັນຍາຄູກໍວ່າ ໂອ້ຍ ພໍ່ອອກຫັ້ນແຫຼະ ແມ່ອອກແຫຼະ ມັນປຶກມັນໜາ ບໍ່ຈັກສິນຈັກທຳ ບໍ່ເຄົາລົບວັດວາສາສະໜາ ເປັນນຳພໍ່ອອກແມ່ອອກຫັ້ນແຫຼະ. ນີ້ ມັນຊິໂຍນກັນໄປກັນມາຈັ່ງຊີ້. ທີ່ຈິງກໍມີຄວາມຜິດຄວາມພາດນັ້ນ ມັນກໍມີກັນທັງສອງຝ່າຍເນາະ. ພະພຸດທະເຈົ້າເພິ່ນຊີ້ ເພິ່ນສະແດງໄວ້ແລ້ວ. ອຸປາສົກກໍມີ ຄັນເປັນເຫດໃຫ້ເສື່ອມ ພະພຸດທະເຈົ້າກໍສະແດງໄວ້ແລ້ວ. ຄັນຍາດໂຍມມີປະກອບດ້ວຍທຳເຈັດປະການຕໍ່ໄປນີ້ ເສື່ອມ. ນີ້ພະສາສະໜາເຮົາກໍ ນີ້ຝ່າຍຍາດໂຍມເດ້ ນີ້ຝ່າຍຍາດໂຍມ ຝ່າຍພະພິກຂຸນີ້ມີຕ່າງຫາກເນາະ. ແຕ່ມື້ນີ້ຊິເວົ້າຍາດໂຍມ ມັນຈັ່ງຊິໄດ້ເອົາມາກວດເບິ່ງວ່າ ເຮົາມັນຊິຕົກຢູ່ໃນກໍລະນີທີ່ເພິ່ນເທດໄວ້ບໍ່? ມັນຖືກບໍ່ຫັ້ນນະ? ຄັນເຮົາຮູ້ແລ້ວ ເຮົາຊິແກ້ບັນຫາຖືກບາດນີ້ ວ່າມູນເຫດທີ່ເປັນຍ້ອນພໍ່ອອກນີ້ ມັນເປັນຍ້ອນຫຍັງແດ່? ມັນຊິແກ້ຖືກຈຸດ. ຄັນຊັ້ນກໍຊິໂທດກັນໄປໂທດກັນມາຫັ້ນເນາະ. ເລີຍບໍ່ເຫັນໂທດເຈົ້າຂອງ ແບບນັ້ນ. ພະພຸດທະເຈົ້າຕັດຢູ່ນີ້ເນາະ ຢູ່ໃນຫານິສູດນີ້ວ່າ ດູກ່ອນພິກຂຸທັງຫຼາຍ ທຳເຈັດປະການນີ້ຍ່ອມເປັນໄປເພື່ອຄວາມເສື່ອມແກ່ອຸປາສົກ. ອຸປາສົກຄືພໍ່ອອກ ພໍ່ອອກນັ້ນແຫຼະ. ໃນທີ່ນີ້ກໍເພິ່ນບໍ່ເວົ້າໄດ້ອຸປາສິກາ ກໍແປກຢູ່ເດ້. ທີ່ຈິງນະຊິເວົ້າວ່າອຸປາສິກາພ້ອມ ແຕ່ອຸປາສິກາກໍນັ້ນ ກໍນຳກັນ ແຕ່ເພິ່ນເວົ້າເຖິງພໍ່ອອກກັບແມ່ອອກ ກໍເອົາ ກໍໄປໃສ່ນຳຄືກັນ ໄດ້ຄືກັນ. ຕ່ໃນທີ່ເພິ່ນເຈາະຈົງອຸບາສົກກໍໜ້າຄິດຢູ່ວ່າ ເພາະບັດເຮົາມາເບິ່ງຕົວຈິງໃນສັງຄົມປັດຈຸບັນນີ້ນະ ເບິ່ງມາ ເບິ່ງມາແຕ່ເກົ່າແຕ່ໃດມາແລ້ວ ຈົນເທົ່າດຽວນີ້ແຫຼະ ຄັນມາສະເລ່ຍເບິ່ງ ຄົນມາອຸປະຖຳຄ້ຳຊູວັດວາ ມາທຳບຸນທຳທານນະ ສ່ວນໃຫຍ່ມີແຕ່ແມ່ອອກ ບໍ່ວ່າບ້ານໃດ ບໍ່ວ່າໃນເມືອງ ບໍ່ວ່າບ້ານນອກ ພໍອອກໂລດແຮ່ງອຶດແຮ່ງຢາກ ແຮ່ງກຸດແຮ່ງຫ້ຽນເຂົານຳມື້. ອັນນີ້ຕົວຢ່າງຊີ້ນະນີ້ ນັບກໍໄດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ນີ້ ຫົກພຸ້ນ ຫ້າເຖົ້ານີ້ ຢູ່ນີ້ນະ ຜູ້ຊາຍນະ ຢູ່ຄືກັນ. ວັນສິນໃຫຍ່ແມ່ອອກເປັນຮ້ອຍຢູ່ຫໍແຈກນະ ມາຕັກບາດນະ ພໍອອກສອງສາມຄົນ. ຈຳສິນກາງຄືນນະ 40-50 ແມ່ອອກ ພໍອອກຜູ້ດຽວສອງຄົນ. ຮະ ນີ້ມັນພໍອອກນີ້ເສື່ອມກ່ອນ. ເຈົ້າພໍ່ພຸດທະເຈົ້າຈຶ່ງເວົ້າວ່າ ຄວາມເສື່ອມຂອງອຸບາສົກໂລດ ເຈາະຈົງໄປເລີຍ. ເຮົາມາເບິ່ງມາ ເບິ່ງມາ ມັນແມ່ນອີ່ຫຼີເດ້. ຄັນມີບຸນມີທານນັ້ນ ມາແຕ່ງກິນແຕ່ງທານ ມາຟັງເທດຟັງທຳນັ້ນນີ້ ບາງບ່ອນເກືອບມີແຕ່ສິລະວັດກັບແມ່ອອກ ສິລະວັດພາເວົ້າ ພາເຮັດພິທີ ອັນມານັ່ງເຮັດພິທີອີ່ຫຼີອໍຫຼໍ ມານັ່ງຮ່ວມພິທີອີ່ຫຼີ ບໍ່ວ່າແຕ່ເລີ່ມໄຫວ້ພະອາບສິນ ຟັງສູດປະລິດຕະມຸງຄຸນນັ້ນນີ້ ຟັງເທດ ມີແຕ່ແມ່ອອກ. ຄັນບຸນປະເພນີກໍມີບຸນມີງານ ມີບ່ອນຫຼິ້ນບ່ອນກິນ ບ່ອນຄົບບ່ອນງານ ພຸ້ນ ພໍ່ອອກຢູ່ພຸ້ນເຕັມເບິດ ຢູ່ບ່ອນພຸ້ນ. ແຕ່ຂຶ້ນມານັ່ງຟັງເທດຢູ່ຫໍແຈກບໍ່ມີ. ແມ່ນບໍ່? ນັ້ນໆໆ ມັນແມ່ນອີ່ຫຼີເດ້. ໂອ້ ອາດຕະມາລະເບິ່ງນີ້ ເອົາບັດເອົາທຳພະພຸດທະເຈົ້າຕັດຕໍ່ໄປນີ້ ເຈັດຂໍ້ນີ້ ມາເບິ່ງ ເພິ່ນຈຶ່ງມາເຈາະຈົງວ່າ ຄວາມເສື່ອມຂອງອຸບາສົກ. ສາສະໜາຄ່ອນໄປຄ່ອນໄປ ແມ້ແຕ່ຄຸນນະທຳຂອງຄວາມເປັນແມ່ເປັນພໍ່ນີ້ ທີ່ມີຕໍ່ລູກ ສຸດທ້າຍຊິເຫຼືອຢູ່ກັບແມ່. ຝ່າຍຜົວ ຝ່າຍພໍ່ນີ້ຊິເສື່ອມກ່ອນໄດ໋. ເພິ່ນເຈົ້າຊູ້ຫຼາຍ ຜູ້ຊາຍເພິ່ນນະ. ເອົາ ກໍເບິ່ງ ກໍແມ່ນແຫຼະ ຂະໝວດເບິ່ງແມ. ຈັ່ງຊັ້ນ ລູກເປັນກຳພ້າກຳພອຍ ກໍແມ່ນແມ່ລ້ຽງ ເຂົາເອີ້ນວ່າແມ່ລ້ຽງດີ. ໄປຫາຫຼິ້ນສາວຢູ່ໃສອີກແລ້ວ ແມ່ຜູ້ດຽວລ້ຽງລູກສີ່ຫ້າໂຕ ດູດນົມ ຈ່ອຍໆ ກໍໄປ ຫຍັງມາ ມາລ້ຽງລູກມັນ. ນີ້ຄຸນນະທຳສຸດທ້າຍເຫຼືອຢູ່ກັບແມ່ທີ່ຈະດູແລລູກເດ້. ຄັນແມ່ບໍ່ມີຄຸນນະທຳຂອງຄວາມເປັນແມ່ ເບິດລູກບາດນີ້ ບໍ່ມີບ່ອນເພິ່ງບ່ອນອາໄສ. ແມ່ຂ້າລູກ ແມ່ຖິ້ມລູກ ຕາຍເລີຍລູກ ບາດນີ້ຊິໄປໃສບາດນີ້? ພໍ່ລາວໄປທາງອື່ນພໍແຮງແລ້ວນະ. ນີ້ເບິ່ງຄັກໆເດີ ບາດນີ້ວ່າສິນທຳກໍຄືກັນເດນີ້ ເຮົາສັງເກດ ອຸບາສົກນີ້ຊິເສື່ອມກ່ອນ. ພຸດທະເຈົ້າຕັດວ່າ ຄວາມເສື່ອມອຸບາສົກເຈັດປະການຄືແນວໃດແດ່? ເຫັນວ່າ ໜຶ່ງ ອຸບາສົກຂາດການຢ້ຽມຢາມພິກຂຸ. ຖືກບໍ່? ຖືກບໍ່? ນັ້ນ ເຫັນບໍ່? ມົນພະມາໃໝ່ໆ ມາຢູ່ວັດ ນ້ຳ ວຽກວັດການວາ ງານພະສາສະໜາ ງານສັງຄົມ ບໍ່ຮູ້ຈັກເນາະ ວ່າແຕ່ເປັນວຽກຜູ້ເຖົ້າ ແລ້ວບໍ່ເຂົ້າມາຢ້ຽມມາຄອຍ ມາສອດມາສ່ອງ ພະເພິ່ນເຮັດຫຍັງ ເພິ່ນຂາດເຫຼືອບໍ່ພໍອັນໃດ ຫຼືຍາມເຈັບຍາມໄຂ້ນະ ຊິເຮັດຈັ່ງໃດ ເພິ່ນປ່ວຍເພິ່ນເປັນ ຊິເອົາໄປໃສ ໄປປິ່ນໄປປົວໃສ ເອົາເງິນສ່ວນໃດ ໄປນອນຢູ່ໂຮງໝໍ ລູກໄປເຝົ້າ ເມຍໄປເຝົ້າກໍຍັງພໍກັນ ຖາມ ເອົາ ໄທບ້ານໄປໃສ ເຂົາບໍ່ມາ ເຂົາເຈົ້າບໍ່ມາ ເອົາ ເງິນມີບໍ່ ເຂົາໃຫ້ມາຢູ່ບໍ່ ເງິນສົງ ອາດຕະມາຕັ້ງໄປຖາມເດ້ ເງິນສົງເງິນວັດເພິ່ນຊ່ວຍຢູ່ບໍ່ ເງິນຂະນ້ອຍ ເງິນບ້າງເງິນກັນນີ້ແຫຼະ ເງິນເລື່ອງເງິນຫຼານນີ້ແລ້ວ ເອົາມາຊ່ອຍຄ່າຢູກຄ່າຢາ ເອົາ ເງິນສົງໃນບ້ານບໍ່ມີບໍ່ ມີເຂົາກໍບໍ່ໃຫ້ ເຂົາວ່າເງິນກໍ່ສ້າງ ແລ້ວ ນີ້ໆ ທຸກຢ່າງແບບນີ້ແຫຼະ ແມ້ແຕ່ຈົນເຖິງຂັ້ນເພິ່ນລົ້ມເພິ່ນຕາຍ ພາລະອັນໜັກໜ່ວງໃນການມ້ຽນຄາບສົ່ງສະການ ເຮັດສົບເຮັດເມນ ກໍຕົກເປັນພາລະຂອງລູກຂອງຫຼານ. ບາງບ່ອນບາງອົງ ໂອ້ຍ ມັນຢູ່ບ້ານຢູ່ໄກ ໄປກໍຍາກ ໄປຈຳພັນສາຢູ່ບ້ານອື່ນ ເຂດເມືອງອື່ນ ເມືອໄສຍະພໍ່ ມາຢູ່ບ້ານເຮົາ ເມືອບ້ານ ໄທບ້ານກໍບໍ່ເຫັນ ເພິ່ນໜີໄປຫຼາຍໄປເຫິງ ບໍ່ໄດ້ສ້າງຜົນງານ ເພິ່ນມາຢ້ຽມເລີຍ. ຍາທ່ານເປັນຍາຄູນ້ອຍ ຍາທ່ານໄປຄົວ ໄປສັນເຂົ້ານຳຍາທ່ານໃຫຍ່ ເຮົາກໍເກງໃຈເພິ່ນເນາະ ຍາທ່ານງໍ ຍາທ່ານອາແຕ່ກີ້ນະ ນອນຢູ່ຫັ້ນ ໄທບ້ານຄືບໍ່ມາ ໄປສັ່ງມາ ໂອ້ຍ ດອກ ບໍ່ເປັນຫຍັງຫຼາຍ ຫ້ວຍ ຊິຖ້າໃຫ້ເພິ່ນຕາຍພຸ້ນບໍ ຖ້າເອົາຊີ້ແຫຼະບາດນີ້ ຊິເຫັນຫຍັງ ຊິພູມໃຈວ່າລູກຫຼານບ້ານຫຼານເມືອງເປັນຫ່ວງເປັນໃຍ ມາຢ້ຽມມາຄອຍ ກໍຕອນຍັງເຫັນຍັງເວົ້າໄດ້ປາກເປັນນີ້ລະຫວາ ມາຫຸ້ມມາຫອມອົບອຸ່ນເນາະ ບໍ່ແມ່ນວ່າຈົນຢອດນ້ຳເກືອ ມືນຕາບໍ່ຂຶ້ນນະ ມາຢ້ຽມ ຢ້ຽມກໍຊິຮູ້ຈັກຫຍັງ ມັນກໍຊິຕາຍພໍແຮງແລ້ວ ຫຼືຕາຍຄັກໆແລ້ວແຮງແລ້ວ ມາເບິດບ້ານກໍເຂົາບໍ່ຮູ້ຈັກ ຕາຍແລ້ວ ແມ່ນບໍ່? ມັນໃນນັ້ນໃດ ຢາກໄດ້ຫຍັງໃຫ້ເພິ່ນຄົບເພິ່ນສັນ ກໍຕອນເພິ່ນຍັງກິນໄດ້ນີ້ແຫຼະວ່າ ບໍ່ແມ່ນເອົາຕອນກິນບໍ່ໄດ້ຈັ່ງຂົນມາ ເປັນແນວນັ້ນແຫຼະ ບໍ່ວ່າແຕ່ຍາຄູຍາຊາ ອັນນີ້ຮອດພໍ່ຮອດແມ່ ອາດຕະມາສັງເກດແຫຼະ ເພິ່ນເຈັບເພິ່ນໄຂ້ ປາດໂທ້ ຂອງຕ້ອນຂອງຝາກ ຂອງບໍ່ເຄີຍໄດ້ກິນກໍມີ ປາກຍັງບໍ່ຢາກຂຶ້ນ ແລ້ວເອົາບ່ວງຮ່າຍລົງ ໝາກລະແຊງ ໝາກແອັບເປິ້ນ ໝາກນົມ ນັ້ນນີ້ ຫ້ອຍຈົນເຕັມໄປກ້ອງຕຽງ ແຕ່ຕອນລາວຍັງກິນແຊບກິນໄດ້ ບໍ່ເອົາມາໃຫ້ຈັກເທື່ອ ນີ້ ເຫັນບໍ່? ຍາຄູຄືກັນ ນະ ນີ້ໃຫ້ຕ້ອງມາ ອັນນີ້ອາດຕະມາຊິເວົ້າຄວບຄູ່ກັນເລີຍເດີ ໃນທາງກົງກັນ ຄືໃຫ້ມັນປະຢັດເວລາ ໃນທາງກົງກັນຂ້າມນີ້ ຄັນເປັນໄປເພື່ອຄວາມບໍ່ເສື່ອມ ຕ້ອງໝັ່ນຢ້ຽມຢາມ ໂຊມາຖິ້ມເລີຍ ມີເຫັນມາຫຼາຍແລ້ວນີ້ນະ ແບບນັ້ນ ເພິ່ນເປັນຄົນສາທາລະນະ ເພິ່ນສະຫຼະຄາລະວາດຢາກເຮືອນມາແລ້ວ ຕ້ອງດູແລເພິ່ນ ເພິ່ນເຈັບເພິ່ນໄຂ້ ເພິ່ນເຖົ້າແກ່ຊະລາພາບ ຈົນມໍລະນະ ມ້ຽນຄາບສົ່ງສະການທຸກຢ່າງ ພາກັນເຮັດພ້ອມກັນ. ອັນອາດຕະມາຖາມ ຄຳວ່າ ອັນບາງບ້ານນະ ເງິນສົງຕ້ອງບໍ່ໄດ້ ພະສົງໃຊ້ກໍບໍ່ໄດ້ ເພິ່ນແບ່ງປັນ ຕົວຢ່າງເວລາເຈັບເວລາໄຂ້ນີ້ ຊິຖາມພໍ່ອອກແມ່ອອກ ອັນສົງນະແມ່ນຫຍັງ? ບໍ່ ແມ່ນຫຍັງເປັນສົງ? ແມ່ນອີ່ຫຍັງເປັນສົງ? ເອົາຕອບເບິ່ງ ຮະ? ບໍ່ ຖາມວ່າແມ່ນຫຍັງເປັນສົງ? ແມ່ນຫຍັງເປັນສົງ? ເຂົາວ່າພະສົງນະ ແມ່ນຫຍັງເປັນສົງນະ? ພໍ່ໃຫຍ່ລາວວ່າຄູບາອາຈານ ແມ່ນຫຍັງຊະ? ເຈົ້າເວົ້າ ເຈົ້າຕອບເບິ່ງ ພະສົງແມ່ນຫຍັງ? ແມ່ນໃຜເປັນພະສົງ? ຮະ? ຄົນເຮົາແຫຼະແມ່ນໃຜ? ພໍ່ອອກຫຼືແມ່ນຍາຄູ? ແນ່ ກະຍາຄູແຫຼະເປັນສົງນະ. ບັດນີ້ຍາຄູຂາດເຂີນເຈັບເປັນ ລົ້ມຕາຍ ໃຊ້ບໍ່ໄດ້. ເອົ້າ ຊິເອົາໄປໃສຊັ້ນເງິນນະ? ເອົາໄວ້ໃສ? ອ້າວ ສົງ ຄຳວ່າສົງນະ ກໍຄືພະພິກຂຸອົງເປັນອົງໆນັ້ນເດ້ ເປັນສົງເດ້. ຄັນສັງຄະກຳ ທຳສັງຄະກຳໃນອຸໂບສົດ ລົງອຸໂບສົດຂຶ້ນໄປ ສີ່ອົງຂຶ້ນໄປ ກະເອີ້ນກັບພະສົງເຫຼົ່ານັ້ນມາລວມກັນ ສີ່ຫ້າອົງຂຶ້ນໄປ ອັນນັ້ນກະຄະນະສົງ. ເມື່ອພະສົງເປັນໆຢູ່ນີ້ນະ ມີບັນຫາ ເຈັບໄຂ້ປ່ວຍເປັນມໍລະນະພາບ ໃຊ້ບໍ່ໄດ້ເງິນສົງ. ເອົ້າ ເອົາໄປເຮັດຫຍັງ? ເອົາໄປເຮັດວັດ ເອົາໄປເຮັດກຸຕິ ເອົາໄປເຮັດສາລາ. ກຸຕິບໍ່ແມ່ນສົງໃດ ວັດຖຸອັນນະ. ອັນໃດສຳຄັນ ຄົນກັບວັດຖຸ? ເອົ້າ ຄືຄັກເບິ່ງ ນັ້ນ ນັ້ນແຫຼະ ອັນນັ້ນແຫຼະສຳຄັນເດີ ໃຫ້ຄິດຄັກໆ. ຕ້ອງ ນີ້ເວົ້າໃຫ້ຟັງ ໃຫ້ເຂົ້າໃຈນີ້ນະ ໃຫ້ເຂົ້າໃຈ. ອັນນີ້ລະຕ້ອງບໍ່ໄດ້ເລີຍ ເງິນກໍ່ສ້າງ ເພິ່ນວ່າ. ໂອ້ ຍາພໍ່ຊິຕາຍກໍລະບໍ່ໄດ້ໄປຊ່ວຍ ລະໄປເອົາກົກເສົາພຸ້ນ ເອົາກຸຕິ ເອົາສາລາສຳຄັນກວ່າຄົນ. ມັນ ໃຫ້ມັນເຂົ້າ ນັ້ນແຫຼະ ອັນນັ້ນແຫຼະ ອັນນັ້ນແຫຼະ ມັນເສື່ອມ ຍັງວ່າ ອຸປະສົກນັ້ນ. ຄັນຢາກໃຫ້ຈະເລີນ ບັດນີ້ກົງກັນຂ້າມ ກໍຊິອອກຄູ່ກັນເດີ ຝ່າຍບໍ່ເສື່ອມນະ ຕ້ອງໝັ່ນຢ້ຽມຢາມນະ ດູແລຄວາມສາລະທຸກສຸກດິບຂອງພະເຈົ້າພະສົງເພິ່ນນະ. ຕັ້ງແຕ່ເພິ່ນຈະຢູ່ດີກັບຄວາມເປັນຢູ່ເປັນແນວໃດ ຖ້າເພິ່ນເຈັບເພິ່ນປ່ວຍກໍດູແລຍາມເພິ່ນເຈັບເພິ່ນໄຂ້ ມໍລະນະພາບກໍຈົນມ້ຽນຄາບສົ່ງສະການເພິ່ນ ອັນນັ້ນ. ບາດນີ້ ສອງ ນີ້ເດ້ ລະເລີຍການຟັງທຳແດ່ ຢືນຫານຂໍ້ສອງນີ້ ເວົ້າກີ້ນີ້ນະ ບໍ່ຢາກຟັງເທດ. ອ້າວ ບັດອຸປະສົກແມ່ນບໍ່? ນີ້ມີແຕ່ອຸປາສິກາເບິດຫາ ພວກປົກຄອກປົກຄອງແຮງແລ້ວ. ອັນນັ້ນເຈົ້າ ມັນມີຢູ່ ມັນຫາກໜ້ອຍ ເຂົ້າໃຈບໍ່? ມັນໜ້ອຍນັ້ນນະ ພໍອອກນະ ມັນມີໜ້ອຍ ຈັກເປັນຫຍັງບໍ່ຢາກຟັງເທດນະ ບັດຟັງຮ້ອງຟັງລຳ ເບິ່ງໜັງເບິ່ງລະຄອນເບິດຄືນສອດແຈ້ງ. ນັ້ນ ແນວນີ້ແຫຼະນີ້ ບໍ່ວ່າແຕ່ມາສະຄືນດອກ ຫາກມາຫາຟັງເທດນະ. ທຳມະດາເປັນຫົວໜ້າ ເປັນຜູ້ນຳໜ້າພາທາງ ກໍຕ້ອງວ່າເປັນແບບເປັນຢ່າງ ພາລູກພາຫຼານມາ ອອກໜ້າພາທາງ. ມັນບໍ່ແມ່ນວ່າເປັນວຽກຂອງຜູ້ໃດຜູ້ໜຶ່ງໃນຟັງເທດນະ. ຄົນເຮົາຊິເຂົ້າໃຈ ຄົນເຮົາຊິເກີດປັນຍານັ້ນ ຕ້ອງອາໄສການຟັງ ເພາະຍາດໂຍມບໍ່ມີເວລາສຶກສາທຳມະ ບໍ່ມີເວລາຊິມາອ່ານພະໄຕປິດົກ ຄາວຽກຄາງານຫຼາຍ ພະຫູກິດຈາມະຍັງ ພະຫູກະລະນີຍາ ມີວຽກນ້ອຍວຽກໃຫຍ່ຫຼາຍ ພາລະກິດຫຼາຍ ຮັບຜິດຊອບລູກເມຍ ຄອບຄົວ ພັນລະຍາ ຫາລ້ຽງຕົນລ້ຽງຜູ້ອື່ນນະ. ຈັ່ງຊັ້ນ ເວລາຊິອ່ານປຶ້ມອ່ານທຳມະກໍບໍ່ຄ່ອຍມີ. ຈັ່ງຊັ້ນ ມີແຕ່ອາໄສການຟັງເອົາເທົ່ານັ້ນໄດ໋. ຟັງກໍຜ່ານຫູໄປຊື່ໆ ຈັກເທົ່າໃດເທື່ອຍັງບໍ່ຈື່. ຂະໜາດຍາຄູນີ້ອ່ານຫຼາຍຕົບຫຼາຍຕ່າວ ມັນຍັງບໍ່ຈື່ນະ. ບັດນີ້ຂະໜາດລະດັບການຟັງຍັງຂີ້ຄ້ານຟັງນະ ຈ້າງກໍບໍ່ມີທາງຊິເຂົ້າໃຈ. ຢ່າເວົ້າຂີ້ຄຸຍວ່າຄົນເກັ່ງນະ ຊິຈົບດັອກເຕີມາບັກຫ້າໃບກໍເຊີນໂລດ ມັນຄົນລະເລື່ອງຄົນລະທາງກັນ. ເຈົ້າຊິເກັ່ງຄືຮອດດາວອັງຄານກໍໃຫ້ເຈົ້າເກັ່ງໄປໂລດ ທຳມະມັນຄົນລະເລື່ອງໄດ໋. ຄັນບໍ່ຮຽນ ບໍ່ສຶກສາອີ່ຫຼີ ບໍ່ຊົງຈຳ ບໍ່ໄດ້ພິຈາລະນາ ບໍ່ເຂົ້າໃຈແນ່ນອນ. ອັນນີ້ລະດັບການຟັງຍັງບໍ່ສົນໃຈເນ ມັນກໍເຂົ້າທຳນອງວ່າ ຊາວພຸດແຕ່ໃນສະມະໂນ ແມ່ນບໍ່? ໂອ້ ຊາວພຸດໃນສະມະໂນເດ້ ໂດຍສະເພາະພໍ່ອອກ. ບາງຄົນບໍ່ຕ້ອງອອກໄກ ໃນເຮືອນຕິດແຄມວັດ ບໍ່ເຂົ້າວັດຈັກເທື່ອ ເບິດປີບໍ່ເຄີຍທຳບຸນທຳທານ. ເຂົ້າຢູ່ ຫາກເຂົ້າມາຍາມບຸນຍາມມ່ວນ ມາເລາະກິນເລາະຊື້ ເລາະຫຼິ້ນຊື່ໆນະ. ຫາກໃຫ້ມານັ່ງມານົບມາໄຫວ້ອີ່ຫຼີນີ້ບໍ່ມາ. ຄົນພວກນັ້ນຫຼາຍກວ່າ ພໍ່ອອກຊຸມນັ້ນຫຼາຍກວ່າ. ເບິ່ງໂລດ ຍາມບຸນຍາມງານ ໂດຍສະເພາະປະເພນີເນາະ ຊິມານັ່ງຟັງເທດຟັງທຳຢູ່ນີ້ບໍ່ໄດ້ມີຫຼາຍໃດ໋. ນັ້ນ ບັດນີ້ຄັນບໍ່ມີບຸນມີງານ ແຮງແລ້ວ ແຮງແລ້ວ ຊິມາຈັງຫັນຈັງເພນ ບາງຊັ້ນຊິ ວັນສິນວັນພະມາບູຊາພະ ມາກາບພະ ມາຈຳສິນ ເອີຍ ແລ້ວ ນັ້ນນະ ອັນນັ້ນແຫຼະ ມັນຖືກທຳນອງວ່າ ວັດບໍ່ເຂົ້າ ເຫຼົ້າກິນບໍ່ຂາດ ບາດບໍ່ໃສ່ ໄພ້ຫຼິ້ນບໍ່ເລີກ ແນ່ ເຫັນບໍ່? ບໍ່ ໃກ້ຊື່ໆ. ອ້າວ ໄກ່ຍັງມາ ໝາຍັງເຂົ້າເດ້. ບາງເທື່ອອາດຕະມາບໍ່ເວົ້າແຕ່ຍາດແຕ່ໂຍມເດ້ ມາໄຫວ້ພະບາງມື້ນະ ຢູ່ວັດໃຫຍ່ມັນມີໝາແຕ່ກີ້ ໝາບັກແດງໂຕໜຶ່ງ ດຽວນີ້ມີບັກດຳກັບບັກແດງນ້ອຍ. ຕີລະຄັ້ງມັນມາໂລດ ມານອນຄໍລໍຢູ່ໃນບ່ອນໄຂປະຕູເຂົ້າ ອັນຢູ່ຫໍພະເຈົ້າອົງຕື້ໄຫວ້ພະນະ. ມຶງກະກົງເວລາຂອງຮອດຈົວຮອດເນນພຸ້ນເນາະ ໜຶ່ງ ບັກແດງເນາະ ວ່າຊັ້ນນະ. ຕີລະຄັງເມັງເມັງເມັງ ຫອນພ້ອມໃດ ຫອນພ້ອມລະຄັງນະ ແລ້ວກໍຍ່າງອ້ອມໆໆໆ ຂຶ້ນໄປໃນຫໍພະເຈົ້າອົງຕື້ເດ້ ບ່ອນໄຫວ້ພະນະ ໄປນອນໃນຂ້າງປະຕູເຂົ້າຫັ້ນແຫຼະ ນອນ. ອາດຕະມາກໍຂຶ້ນໄປກ່ອນເບິດ ກ່ອນພະກ່ອນເນນອົງອື່ນ ແຕ່ລະມື້ອາດຕະມາຢູ່ ອາດຕະມາຂຶ້ນກ່ອນໂລດນະ. ຂຶ້ນໄປກໍໄປເບິ່ງ ຮອດເວລາແຕ່ຢ່າງ 6 ໂມງແລງໄຫວ້ພະນີ້ ຍັງບໍ່ເຫັນພະ ບໍ່ເຫັນຈົວຂຶ້ນມາຈັກຈົວ ກໍເລີຍໄປເວົ້ານຳໝາບັກແດງ ມຶງກໍຕົງເວລາກວ່າຮອດພະຮອດເນນພຸ້ນເນາະ ບັກແດງເນາະ. ບໍ່ຂາດອີກດ້ວຍ ມາຄູ່ມື້ ຕົວະ ອັນນີ້ແຫຼະ ໂອ້ ບາງຢ່າງມັນກໍມີທຳຢູ່ເດ້ ຕົວສັດກໍໄດ້ຫັ້ນນະ. ມັນໃກ້ຊິເປັນຄົນແລ້ວ ວ່າຊັ້ນນີ້ ບອກມັນນະ. ນີ້ ມັກລະເລີຍການຟັງທຳ ຖືກທີ່ສຸດເລີຍ ອັນນີ້ ເຫັນບໍ່? ບໍ່ສົນໃຈຟັງເທດຟັງທຳ ໄດ໋. ຄັນຢາກຈະເລີນ ຢາກເຂົ້າໃຈທຳມະ ຢາກຮູ້ຈັກສິນຈັກທຳ ກໍຕ້ອງຟັງທຳ ໄດ໋ ຈັ່ງຊິເຂົ້າໃຈ. ຄັນຊັ້ນແລ້ວບໍ່ມີທາງແຫຼະ ແຮ່ງປຶກແຮ່ງໜາ ແຮ່ງຫ່າງໄປ ແຮ່ງບໍ່ກ້າບໍ່ຫານ. ອຸ້ຍ ຈັກຊິຈັ່ງໃດ ອຸ້ຍ ເຮົາບໍ່ເຄີຍ ບໍ່ກ້າເດ້ເຮີ້ຍ ນົບກໍບໍ່ເປັນ ໄຫວ້ກໍບໍ່ເປັນນຳເພິ່ນ ແຮ່ງໄປແຮ່ງແລ້ວນະ. ປົບຊ້ຳ ບໍ່ຈັກຊິຈັ່ງໃດ ໄປຫາເພິ່ນແລ້ວ ແມ່ຍາທ່ານ ອຸ້ຍ ເຮົາບໍ່ກ້າເດ້ ບໍ່ຈັກແນວຊິເວົ້ານຳເພິ່ນ ຫານ ເຫັນບໍ່? ໄປຍ້ອນໃນນັ້ນແລ້ວ ແທນທີ່ຊິເຂົ້າໄປຫາ ເຂົ້າໄປນັ່ງໃກ້ ງຽງຫູລົງຟັງທຳ ແນ່ ສົນທະນາທຳນຳເພິ່ນ ໂອ້ຍ ແລ້ວນັ້ນນະ ເຫັນບໍ່? ຕົວນີ້ຖືກທີ່ສຸດເລີຍ ເຫັນບໍ່? ຂໍ້ນີ້ຖືກເກືອບທຸກບ້ານທຸກເມືອງເລີຍ ອັນນີ້ນະ ລະເລີຍການຟັງທຳ. ບໍ່ແມ່ນໃນຄວາມຍາທ່ານໃດ ອັນນີ້ແມ່ນຄວາມພະພຸດທະເຈົ້າ ພະພຸດທະເຈົ້າສອນໄວ້ ຍາທ່ານເອົາມາອ່ານໃຫ້ຟັງໄດ້ນີ້. ອ້າວ ສາມ ເດີ ສຶກສາໃນອະທິສິນ ບໍ່ສຶກສາໃນອະທິສິນ ຫຼືວ່າບໍ່ນະ ສິນທີ່ຍິ່ງຂຶ້ນໄປ ສິນທີ່ເປັນໄປເພື່ອຄວາມບໍລິສຸດ ໂດຍສະເພາະສິນຫ້ານີ້ ແລະ ເຮົາເຄີຍຄິດບໍ່? ເຮົາຢູ່ຄູ່ມື້ນີ້ ເຄີຍຕັ້ງໃຈບໍ່ວ່າຊິຮັກສາສິນໃຫ້ໄດ້ ໃຫ້ບໍລິສຸດ ແຕ່ລະມື້ນະ? ສ່ວນໃດບໍ່ໄດ້ຄິດໃດ ແມ່ນບໍ່ແມ່ອອກ? ບໍ່ໄດ້ຄິດເດ້ສ່ວນຫຼາຍ ຢູ່ໄປຕາມມີຕາມເກີດ. ຄັນວ່າຫາກອັນໃດບໍ່ມີເຫດຈູງໃຈໃຫ້ເຮັດຜິດແດ່ ກໍເຮັດຄືເກົ່າ. ບາງເທື່ອພັດຄິດໄດ້ພັດບໍ່ເຮັດ ບາງເທື່ອຄິດບໍ່ໄດ້ກໍເຮັດຄືເກົ່າ. ແນ່ ມັນເລີຍບໍ່ໄດ້ຕັ້ງໃຈວ່າ ໂອ້ ສົມມຸດວ່າເຮົາໄວຊະລາຄືແນວນີ້ ແກ່ແລ້ວ ໂອ້ຍ ຕໍ່ໄປນີ້ຜູ້ຂ້າບໍ່ເຮັດລະ ເຮັດບາບກໍເຮັດມາຫຼາຍແລ້ວ. ຄັນສົມມຸດວ່າ ອັນຍົກຕົວຢ່າງ ສິນຂໍ້ໜຶ່ງຄືຂ້າສັດນີ້ ຂ້າກໍຂ້າມາແຕ່ນ້ອຍຈົນເຖົ້າ ຍັງບໍ່ໄດ້ຢ່າ ຍັງຂ້າເຂົາຢູ່. ແຕ່ນີ້ໄປຊິບໍ່ເຮັດແລ້ວເດີລູກເດີ ພາກັນຊອກກັນຫາເດ້ ແມ່ຊິຕັ້ງໃຈຮັກສາສິນເດ້ ບໍ່ຂ້າ. ບໍ່ໄດ້ນີ້ ບາງຄົນນີ້ ວ່າແຕ່ຟ້າຄຶ້ມຝົນຕົກແນ່ ໂອ້ຍ ຜູ້ເຖົ້າກໍຢ່າ ແພ້ເຂົ້າໝາກຄຽນຫູ ຂອງຂັດແອວ ແບກກະດຸງແລ່ນລົງເຊພຸ້ນ. ມັກຄືຫຍັງນີ້ ລູກຫຼານຫາໃຫ້ກໍບໍ່ຄັກ ມັນຖືກປາຖືກກະດຸງແລ້ວມັນມ່ວນ ເພິ່ນມ່ວນໃນການຂ້າສັດ ມັນລຶ້ງ ເຫັນປາຖືກແລ້ວ ໂອ້ຍ ຄັກແທ້ ຍໍບໍ່ໄດ້ ໂຄບ ໂຄບ ເຂົາບໍ່ໃຫ້ໄປກໍໄປ ບໍ່ຮ້າຍເຂົາຊ້ຳ ເພິ່ນມ່ວນ ປາຖືກແຫຖືກມອງ ເຫັນບໍ່? ຍັງພໍໃຈໃນປານາຕິບາດໃນການຂ້າສັດນະ ສະແດງວ່າບໍ່ໄດ້ຕັ້ງໃຈຊິຮັກສາ ຊິງົດເວັ້ນ. ຍາມບຸນຍາມງານ ຫຼືໝູ່ຊວນໄປແດ່ ໄປເຮີ້ຍ ໄປຫາກິນເຫຼົ້າກິນຫຍັງ ໄປແລ້ວ ເກາະກັນແລ້ວ ນັ້ນ ເລີຍບໍ່ໄດ້ຕັ້ງໃຈຊິຮັກສາໃຫ້ບໍລິສຸດຂຶ້ນມາ. ນັ້ນແຫຼະເອີ້ນວ່າ ມັນເລີຍບໍ່ໄດ້ຄວາມບໍລິສຸດແຫ່ງສິນອີ່ຫຼີອໍຫຼໍຈັກເທື່ອ. ອະທິສິນ ວ່າສິນທີ່ຍິ່ງຂຶ້ນໄປ ສິນທີ່ບໍ່ຂາດ. ເພາະວ່າຄັນຄົນຍັງມີຂາດສິນເນີ້ຍ ໂອກາດຕົກນະລົກນີ້ຫຼາຍແມ່ອອກ ທຸກຂໍ້ເລີຍ ແມ່ນແຕ່ຂໍ້ໃດຂໍ້ໜຶ່ງໃດ໋. ກຳຢ່າງນັ້ນໄປ ໄປຕົກອະບາຍ ທຸກຄະຕິ ວິນິບາດ ນະລົກ ທຸກຂໍ້ເລີຍ. ຈັ່ງຊັ້ນ ຄັນຢາກບໍ່ມີເວນ ບໍ່ມີໄພ ບໍ່ຢາກຕົກອະບາຍ ໃຫ້ຮັກສາສິນດີໆເດີ ໃຫ້ມີສິນຫຼາຍໆ ແມ່ອອກ ນັ້ນ ແລະ ສິນນັ້ນມັນຈະຄຸ້ມຄອງຕົນເອງ ຄຸ້ມຄອງສັງຄົມ ຄຸ້ມຄອງໂລກໃຫ້ຢູ່ເຢັນເປັນສຸກໄດ້. ຄັນຄົນຂາດສິນຫ້າຫຼາຍໆ ນີ້ແຫຼະບັນຫາສັງຄົມທີ່ມັນກຳລັງເປັນຢູ່ຄູ່ມື້ນີ້ນະ. ລອງເອົາມາກວດເບິ່ງໂລດ ຄົນເຮັດຜິດທັງຫຼາຍນີ້ ຜິດສິນທັງນັ້ນແຫຼະ. ນັ້ນ ດຽວນີ້ສິນຂໍ້ສອງ ບ້ານເຮົານີ້ ຈົນພາກລັດກໍເວົ້າຢູ່ແກ້ບັນຫາຫຍໍ້ທໍ້ໃນສັງຄົມ ສໍ້ລາດບັງຫຼວງ ນັ້ນ ສໍ້ຫຼວງບັງລາດ ພາສາອັງກິດເຂົາວ່າ corruption ເປັນບັນຫາລະດັບປະເທດ. ນັ້ນ ເງິນງົບປະມານຕ່າງໆ ເງິນປະສົມພາສີເກັບຕົກເຫ່ຍເສຍຫາຍ ບໍ່ມີເງິນເຂົ້າງົບປະມານ ເປັນຫຍັງ? ຜິດສິນຂໍ້ສອງ ພາກັນລັກກັນໂລບກັນໂກງກັນກິນ ແນ່ ບໍ່ແມ່ນເປັນບັນຫາແຕ່ສ່ຳບຸກຄົນນ້ອຍໆໃດ໋ ມັນເປັນບັນຫາລະດັບປະເທດພຸ້ນໃດ໋. ຫຼາຍໆປະເທດລົ້ມສະຫຼາຍ ຄືເຮົາໄດ້ຍິນຂ່າວນີ້ ນັ້ນ ບໍ່ແມ່ນເລື່ອງນ້ອຍໆໃດ໋ ບໍ່ແມ່ນແຕ່ມັນລັກແຕ່ໂລບແຕ່ໂກງເອົາແຕ່ສ່ວນຂອງບຸກຄົນ ຂອງລັດຂອງຫຼວງ ເອົາໄປມາ ມາໂກງເອົາເງິນວັດບາດນີ້ ນັ້ນ ຜິດສິນຂໍ້ສອງທັງນັ້ນເລີຍນະ. ເຫັນບໍ່? ອັນນັ້ນແຫຼະ ເພາະບໍ່ມີສິນ ບັນຫາສັງຄົມຍັງເກີດຂຶ້ນຫຼາຍ. ຢາເສບຕິດຂໍ້ສຸດທ້າຍນີ້ກໍໜັກໜ່ວງ ຄົນຕິດຢາບອກຢາບ້າ ໂອ້ຍ ແນ່ ກໍຜິດສິນຂໍ້ຫ້າ ຫັ້ນ ເຫັນບໍ່? ສົ່ງເສີມກັນ ມີບຸນມີງານ ໂອ້ຍ ຂາດບໍ່ໄດ້ ຂົນເບຍມາຈົນພຽງຂ້າງເຮືອນພຸ້ນ ກອງລັງເບຍ ຕ້ອງກິນຕ້ອງດື່ມກັນ ແນ່ ເຮັດໃຫ້ຜິດສິນຂໍ້ຫ້າທັງນັ້ນ ເປັນບັນຫາ. ເຮົາຊິເຫັນໄດ້ອັນນັ້ນແຫຼະ ເລີຍບໍ່ໄດ້ຕັ້ງໃຈ. ບາດນີ້ຄັນຊິຮັກສາສິນໃຫ້ບໍລິສຸດ ພໍ່ອອກແມ່ອອກ ພະໂສດາບັນນີ້ບໍ່ລ່ວງສິນຫ້າເລີຍ ຄັນບັນລຸທຳເດ້ ນັ້ນ ບໍ່ລ່ວງສິນເລີຍເດ້. ສິນຫ້າ ສິນແປດຮັກສາບາງໂອກາດ ຫຼືວັນອຸໂບສົດ. ແຕ່ວ່າຄັນເຈົ້າຢາກເລື່ອນຊັ້ນຕົວເອງນະ ຢາກເປັນພະອະລິຍະ ຕ້ອງເຖິງພະລັດຕະນະໄຕເປັນສະລະນະຢ່າງໝັ້ນຄົງ ແລະມີສິນຫ້າບໍລິສຸດ. ອັນນີ້ເປັນພະໂສດາບັນ. ພະໂສດາບັນບໍ່ລ່ວງສິນຫ້າເລີຍ ໄດ໋. ນີ້ ນັ້ນແຫຼະ ອັນອະທິສິນນີ້ນະ ສິນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເຫັນບໍ່? ນັ້ນ ຕ້ອງມີສິນໃຫ້ ແລະພະຍາຍາມແດ່ ແມ່ອອກ ພໍ່ອອກ ເຄີຍກວດສິນຕົວເອງຢູ່ບໍ່ແຕ່ລະມື້ນະ? ກວດເບິ່ງຢູ່ບໍ່ ພໍ່ຍ່າ? ນັ້ນ ເຫັນບໍ່? ແຕ່ເຊົ້າຫາທ່ຽງມານີ້ຜິດຈັກຂໍ້ແດ່ ກວດເບິ່ງຢູ່ບໍ່? ຫ້າຂໍ້ນະ ບໍ່ໄດ້ກວດເລີຍ. ບັດນີ້ເອົາແຕ່ເຊົ້າໄປຫາຄ່ຳ ເອົາ ສັງວອນລະວັງ ເຮັດຫຍັງໄປຫຍັງ ເອົາ ລະວັງບໍ່ໃຫ້ມັນຂາດ. ໄປຮອດມື້ແລງມາກວດຄືນອີກ ໂອ້ຍ ບໍ່ໄດ້ຂາດເຮີ້ຍ ມື້ນີ້ໄດ້ເບິດມື້ ໂອ້ຍ ໄດ້ຢູ່ຕົວະນີ້ ມັນກໍຊິພູມໃຈແມ່ນບໍ່? ອັນນີ້ລະຈັກໄດ້ບໍ່ໄດ້ ລະບໍ່ຮູ້ວ່າເຈົ້າຂອງມີສິນກໍໄດ້. ມື້ອື່ນມາ ເອົາກາງຄືນມາ ວະ ບໍ່ໄດ້ຄ່ອຍເຮັດຜິດດອກ ບໍ່ໄດ້ໄປຫາຢູ່ຫາກິນທາງໃດ ບໍ່ໄດ້ໄປເຮັດຊຸມແຊວອີ່ຫຍັງ ຄ່ຳມາແລ້ວກໍນອນ. ເອົາ ກາງຄືນກໍສັງວອນລະວັງ ຕື່ນນອນມື້ຄືນນີ້ ໂອ້ ບໍ່ໄດ້ເຮັດຜິດຈັກຂໍ້ເວີຍ ລອດມາອີກຄືນໜຶ່ງ ສາທຸ ດີໃຈ. ມື້ນີ້ກໍຊິຮັກສາອີກ ສົມມຸດວ່າມື້ສອງມື້ສາມມື້ ອາທິດໜຶ່ງ ເຮັດໄດ້ ມັນລອຍຂາດຊະຂໍ້ໃດຂໍ້ໜຶ່ງດາມເທື່ອ ໂອ້ຍ ໄດ້ອາທິດໜຶ່ງຜູ້ຂາດສິນຫ້າ ໂອ້ຍ ໄດ້ຢູ່ເດີນີ້ ມັນກໍພູມໃຈ ປຶ້ມໃຈແມ່ນບໍ່? ແນ່ ຕິຕົວເອງບໍ່ໄດ້ເດ້ ບາດນີ້ ຂອງຮູ້ວ່າຕົວເອງມີສິນຢູ່ ອັນນັ້ນລະຈັກແມ່ນຫຍັງ ຈັກໄດ້ບໍ່ໄດ້ ລະບໍ່ໄດ້ກວດມັນຈັກເທື່ອ. ເອົາ ແຕ່ນີ້ຕໍ່ໄປກວດສິນເບິ່ງເດີ ແຕ່ລະມື້ເດີ ແມ່ອອກເດີ. ແລ້ວກໍຕັ້ງໃຈຮັກສາເບິ່ງ ຊິບໍ່ໄດ້ບໍ່ ໃຈຊິຂາດແທ້ບໍ່ ລອງເບິ່ງເນາະ. ມື້ນີ້ບໍ່ໄດ້ໄປຫາກິນແລ້ວ ກິນຂອງເກົ່າເອີຍ ຂອງມັນຕາຍແລ້ວ ຊື້ເອົາ ຫຼືຂອງເອົາໄວ້ແຕ່ມື້ກ່ອນນະ. ມັນກໍຈະກິນໄດ້ ຄູ່ມື້ນີ້ ຊື້ເອົາກໍໄດ້ ມັນເປັນຂອງຕາຍ ຂອງອີ່ຫຍັງມາແລ້ວ ເຂົາຂ້າມາແລ້ວ ແນ່. ໂອ ອ້ ມື້ນີ້ບໍ່ໄດ້ຂ້າໄດ້ສັດ ໄດ້ແລ້ວ ເຮົາໄດ້ແລ້ວ ຂໍ້ນີ້ໄດ້ແລ້ວ ນີ້ ເອົາໄປທານກໍໄດ້ບຸນເຕັມໆ ເອົາມາກິນເອງກໍບໍ່ໄດ້ບາບ ເພາະເອົາແນວມັນຕາຍມາແລ້ວ. ແຕ່ຢ່າໄປສັ່ງເຂົາໃດ໋ ຢ່າໄປສັ່ງລະຫານກັນໄດ໋ຫັ້ນນະ ໄດ້ຍິນບໍ່? ເຮີ້ຍ ເຮັດໄກ່ໃຫ້ເອງຈັກໂຕແດ່ເດີ ເພາະວ່າ ຈັກຫ້າໂຕເດີ ຂ້າໄກ່ໃຫ້ເຮົາແດ່ ໄດ້ຫານບາບນຳເຂົານະ. ອັນທີ່ເຂົາຕາຍ ເຂົາຂ້າມາແລ້ວນັ້ນ ເຂົາວາງຂາຍນັ້ນ ຊີ້ນກໍເຂົາຄົວມາແລ້ວນະ ບໍ່ເປັນຫຍັງນະ ເອົາມາບໍ່ບາບນະ ເຮົາບໍ່ໄດ້ສັ່ງເຂົາ. ນັ້ນນະ ເຮົາກໍເວັ້ນໄດ້ນະ. ເອົາ ຕໍ່ມາ ອັນນີ້ເວົ້ານຳກັນ ໃສ່ຂໍ້ສາມ ຄັນຢາກໃຫ້ບໍ່ເສື່ອມໃຫ້ມີສິນເນາະ. ແຕ່ຄົນມັນເສື່ອມກໍເພາະບໍ່ມີສິນ ບໍ່ມີອະທິສິນ ບໍ່ໄດ້ພິຈາລະນາສິນໂຕເອງນະ. ຂໍ້ທີສີ່ ບາດນີ້ ບໍ່ມາກໄປດ້ວຍຄວາມເຫຼື້ອມໃສໃນພິກຂຸທັງທີ່ເປັນເຖລະ ເປັນມັດຊິມະ ແລະ ເປັນນະວະກະ. ນີ້ ໝາຍຄວາມວ່າບໍ່ເຫຼື້ອມໃສຫຼາຍໃນພິກຂຸ ໃນພະສົງສາມະເນນ ຜູ້ບວດເກົ່າ ບວດປານກາງ ບວດໃໝ່. ລາງເທື່ອກໍໄປສັດທາແຕ່ບຸກຄົນ ສັດທາແຕ່ຍາທ່ານອົງນັ້ນ ອາຈານອົງນີ້ ອົງອື່ນໆບໍ່ສົນໃຈ ບໍ່ໃຫ້ຄວາມສຳຄັນ ບໍ່ໄປອຸປະຖຳປະຖາກ ຂົນໄປຫາແຕ່ຍາທ່ານອົງນັ້ນ ອີ່ຫຍັງກໍໄດ້ ຫຼືຍາຄູສັກສິດເພິ່ນນະ ເພິ່ນນັບຖືນັ້ນ. ບັດອົງອື່ນນະ ເລີຍບໍ່ມີຜູ້ໃດດູແລ ປັດໄຈສີ່ໃນການດຳລົງຊີວິດໃນຄວາມເປັນຢູ່ກໍຂາດໆເຂີນໆ ໂດຍໄປກະຈຸກຢູ່ກັບແຕ່ອົງນະ. ແທ້ໆ ຄວາມເປັນຢູ່ໃນສາສະໜາ ພະສາສະໜາຈະຈີຣັງຍັ່ງຍືນສືບໄປ ຕ້ອງອາໄສສົງ ພະສົງສາມະເນນສືບທອດໃດ໋. ບໍ່ແມ່ນອົງດຽວຫັ້ນໃດ໋ ຊິຄ້ຳສາສະໜາໄດ້ໄປຕະຫຼອດ ບໍ່ແມ່ນ. ຈັກໜ້ອຍເພິ່ນກໍລ່ວງລັບດັບຂັນ. ຊິເກັ່ງປານໃດກໍຢ່າ ຄັນບໍ່ມີພະສົງສືບທອດ ແມ້ແຕ່ພຸດທະເຈົ້າມາປະກາດສາສະໜາ ຄັນພະອົງບໍ່ປະກາດສາສະໜາ ບໍ່ມີສາວົກສືບທອດມາ ພະພຸດທະເຈົ້າປະລິນິບພານ ສາສະໜາກໍເບິດໄປເລີຍ. ນັ້ນ ຍ້ອນມີພະສົງສືບທອດຫຼັກຄຳສອນຂອງເພິ່ນ ທຳວິໄນຂອງເພິ່ນ ຈຶ່ງມີສາສະໜາມາຮອດເຮົາຄູ່ມື້ນີ້ ນະ. ຈັ່ງຊັ້ນ ຄັນຢາກໃຫ້ພະສົງໝູ່ໃຫຍ່ມີຄວາມຈະເລີນຢູ່ໄດ້ ເຮົາຕ້ອງເຫຼື້ອມໃສທັງຜູ້ນ້ອຍ ຜູ້ໃຫຍ່ ຜູ້ໃໝ່ ຜູ້ເກົ່າ ຜູ້ປານກາງ ໃນນັ້ນໃດ໋ເດີ. ເຮົາຊິເລືອກວ່າ ໂອ້ ຍາດໂຍມນີ້ ພະພຸດທະເຈົ້າເຄີຍຕັດໄວ້ ເຂົາສັນລະເສີນພະພຸດທະເຈົ້າຫັ້ນນະ ຍ້ອງຍ່າງຍໍສັນລະເສີນພຽງແຕ່ສິນເທົ່ານັ້ນ ເຫັນແຕ່ຄວາມປະພຶດທາງກາຍວາຈາເທົ່ານັ້ນ. ແຕ່ຊິໄປສັນລະເສີນວ່າພະອົງນັ້ນ ຫຼືແມ່ນພະພຸດທະເຈົ້າກໍດີ ພະພິກຂຸອົງນັ້ນອົງນີ້ ໄດ້ຊານ ໄດ້ອະພິນຍາ ໄດ້ບັນລຸທຳຂັ້ນນັ້ນຂັ້ນນີ້ ໂດຍເບິ່ງຕາເປົ່ານີ້ ບໍ່ສາມາດທີ່ຈະຮູ້ໄດ້ເລີຍ. ຄັນເບິ່ງໃນ ເຫັນດ້ວຍຕາ ໄດ້ຍິນດ້ວຍຫູນະ ຕາເນື້ອຕາໜັງນີ້ນະ ຫູເນື້ອຫູໜັງທຳມະດານີ້ ເຫັນຍ້ອງຍໍສັນລະເສີນພຽງແຕ່ສິນເທົ່ານັ້ນ. ໂອ້ ອົງນີ້ສຳລວມດີ ໂອ້ ອົງນີ້ໄປມາສະຫງຽມຂຽມຄົມ ອົງນີ້ຮັກສາສິນໄດ້ດີ ສຳລວມກາຍວາຈາໃຈໄດ້ດີ ກາຍວາຈາໄດ້ດີ ເຫັນແຕ່ເທົ່ານີ້. ແຕ່ຊິໄປເຫັນເລິກໄປຫັ້ນວ່າ ອົງໃດໄດ້ຊານ ໄດ້ອະພິນຍາ ອົງໃດໄດ້ບັນລຸທຳຂັ້ນໃດ ບໍ່ມີທາງຊິຮູ້ໄດ້ໃດ໋. ຈັ່ງຊັ້ນແຫຼະ ທາງທີ່ດີເພິ່ນຈັ່ງວ່າ ເມື່ອເຮົາຍັງບໍ່ຮູ້ວ່າພະອົງໃດບໍລິສຸດ ຫຼືອົງໃດມີຄຸນທຳສູງຕ່ຳກວ່າກັນ ໃຫ້ຖວາຍເປັນສັງຄະທານດີກວ່າ. ເຫັນບໍ່? ເອີ້ນວ່າໄດ້ບຸນທັງໝົດເລີຍ. ຍົກຕົວຢ່າງ ຄັນວ່າຜູ້ໜຶ່ງ ອັນນີ້ ອົງນີ້ມີສິນໜ້ອຍ ອົງນີ້ເຮັດຮັກສາສິນໄດ້ປານກາງ ອົງນີ້ຮັກສາສິນໄດ້ດີກວ່ານະ ອົງນີ້ໄດ້ບໍລິສຸດ ບໍ່ຂາດເລີຍ. ໄດ້ບຸນກໍຫຼຸດຫຼັ່ນກັນ ຫຼຸດລື່ນກັນຕາມລຳດັບ ແຕ່ວ່າເມື່ອທານເບິດທຸກອົງກໍໄດ້ໝົດ ແມ່ນບໍ່? ອົງບໍລິສຸດກວ່າກໍໄດ້ບຸນຫຼາຍກວ່າ ອົງບໍລິສຸດລົງມາກໍໄດ້ບຸນຫຼຸດລົງມາ ອົງບໍລິສຸດໜ້ອຍກໍໄດ້ບຸນໜ້ອຍ ແຕ່ກໍໄດ້ໝົດ. ບັດນີ້ຄັນເຈົ້າເລືອກ ນີ້ ໂຕນີ້ມັນອັນຕະລາຍ. ໂອ້ຍ ອົງນີ້ຖືກໃຈເຮົາ ແຕ່ເພິ່ນເຮັດບໍ່ຖືກທຳຖືກວິໄນຊ້ຳ ຫາກຖືກໃຈເຈົ້າຂອງ ໃຫ້ເຮັດຫຍັງກໍເຮັດ. ໂອ້ຍ ໃຫ້ແຕ່ງແກ້ເສຍເຄາະ ເສີມສັດດວງຊະຕາລາສີ. ໂອ້ຍ ອົງນີ້ວິເສດແລ້ວ ຖືກໃຈເຮົາ ໄດ້ຫຍັງ ໄດ້ລາບ ໄດ້ສັກກາລະອີ່ຫຍັງກໍຂົນໄປໃຫ້ແຕ່ອົງນັ້ນ. ອົງນັ້ນພະນັ່ງສະມາທິພາກພຽນ ບໍ່ເຮັດເດຍລະສານວິຊາ ບໍ່ເຮັດຄາຖາປາຍັນ ບໍ່ສະແດງວ່າຕົວເອງເປັນຜູ້ວິເສດວິໂສ ຫາກຕັ້ງໃຈພາກພຽນ ສິນກໍບໍລິສຸດ. ໃຫ້ໄປເຮັດພິທີເຫຼົ່ານີ້ ໃຫ້ມັນບໍ່ເຮັດ. ບັດນີ້ ຂໍຝ້າຍຜູກແຂນເສັ້ນໜຶ່ງກໍບໍ່ໃຫ້ ບໍ່ເຮັດ. ໃຫ້ເຮັດນ້ຳມູກນ້ຳມົນ ຄາຖາປາຍັນບໍ່ເຮັດ ມີແຕ່ນັ່ງໄຫວ້ພະພາວະນາ ມີແຕ່ເທດແຕ່ສອນທຳມະດາ. ໂອ້ຍ ອົງນີ້ບໍ່ເກັ່ງ ເຮັດຫຍັງກໍບໍ່ເປັນ. ແທ້ໆ ຂອງແທ້ໄດ໋ນັ້ນ. ແລ້ວໄປກຸມທານຕັ້ງແຕ່ອັນຂີ້ໂລຍອັນນັ້ນເພິ່ນຫັ້ນ. ນີ້ບໍ່ດີກໍໄດ້ເງິນມາ ເອົາ ພໍ່ອອກ ເອົາເງິນໄປຊື້ເຫຼົ້າຊື້ເບຍ ເອົາກິນຫຍັງກໍແລ້ວແຕ່ ມັນໄດ້ກໍກະລຶບກັບກັບນຳກັນຊ້ຳ. ແລ້ວ ໂອ້ຍ ອັນນີ້ຖືກໃຈເຮົາ ອີ່ຫຍັງກໍບໍ່ຍາກເພິ່ນນະ ອີ່ຫຍັງກໍສຳບາຍ ເຮັດຫຍັງກໍເຮັດໝົດ. ນີ້ອົງນີ້ຄັກ. ອັນນັ້ນແລ້ວ ໄດ້ຕັ້ງແຕ່ ຄັນແມ່ນເງິນກໍໄດ້ແຕ່ ໄດ້ໃບນ້ອຍຫັ້ນນະ. ນັ້ນ ເພາະໄປເຈາະຈົງ ແລະ ຄວາມຈະເລີນກໍໄປກະຈຸກຢູ່ກັບບຸກຄົນ ກໍແມ່ນອັນລາບສັກກາລະຊື່ສຽງ ແຕ່ວ່າບໍ່ແມ່ນເກື້ອກູນແກ່ສົງໝູ່ໃຫຍ່ ເຫັນບໍ່? ຈົວເລັກຈົວນ້ອຍ ໂຫ ພະພຸດທະເຈົ້າເພິ່ນບໍ່ໃຫ້ປະໝາດເດ້ ໄດ໋ ເພິ່ນບໍ່ໃຫ້ປະໝາດ ບໍ່ໃຫ້ໄປລ່ວງເກີນສະມະນະນ້ອຍໆ ພະລາຊາອົງນ້ອຍໆ ຢາພິດນ້ອຍໆ ງູພິດນ້ອຍໆ ໄຟນ້ອຍໆ ເພິ່ນບໍ່ໃຫ້ໄປລ່ວງ ບໍ່ໃຫ້ປະໝາດ ເຫັນບໍ່? ພະສະມະນະອົງນ້ອຍໆ ຕ່ຳໆ ເຕ້ຍໆ ຫຼືອາຍຸຍັງໜ້ອຍ ຊິໄປວ່າ ໂອ້ຍ ບໍ່ມີສິນດອກ ບໍ່ໄດ້ບັນລຸອີ່ຫຍັງດອກ ບໍ່ເກັ່ງດອກ ຢ່າໄປປະໝາດ ເຈົ້າບໍ່ຮູ້ນຳເພິ່ນຫັ້ນນະ. ເພາະວ່າສິນ ຂະໜາດສິນນີ້ນະ ຊິຮູ້ວ່າໃຜສິນບໍລິສຸດ ຈະຕ້ອງຢູ່ຮ່ວມກັນເປັນເວລານານໆ ເຫິງໆ ບໍ່ແມ່ນເວລາໜ້ອຍໆ. ຜູ້ມີປັນຍາຈັ່ງຮູ້ໄດ້ ຜູ້ບໍ່ມີປັນຍາຍ່ອມບໍ່ຮູ້ ຫັ້ນ ເຫັນບໍ່? ຄັນຢາກຮູ້ວ່າໃຜມີສິນ ວ່າມັນຊິເປັນ ມາເຫັນມື້ດຽວລະ ເຫັນນັ່ງຫຼັບຫູຫຼັບຕາລະ ເອີ ອົງນີ້ແມ່ນລະເວີຍ ຂອງແທ້ແຫຼະ ບໍ່ແມ່ນ. ເພາະມັນເຮັດຕໍ່ໜ້າຄົນ ມັນເຮັດໄດ້ ແກ້ງເຮັດໄດ້ ວ່າງ່າຍຊະ. ຄັນຢູ່ຮ່ວມກັນເຫິງໆ ລະເຫັນຂີ້ພື້ນແລ້ວ ມັນຄຶງບໍ່ຢູ່ດອກ ຈົນມັນກໍຫຼຸດແຫຼະຫັ້ນນະ ວ່າງ່າຍຊະ. ນັ້ນ ເພິ່ນວ່າ ສິນຈະຕ້ອງຮູ້ໄດ້ດ້ວຍການຢູ່ຮ່ວມກັນເປັນເວລານານໆ. ອັນນີ້ຄືກັນ ຍາດໂຍມມາເຫັນຊົ່ວຄາວ ແລ້ວເຫັນພະຍ່າງກາຍເຮືອນນະ ໂອ້ຍ ອົງນີ້ເປັນອໍລະຫັນເດ້ ບໍ່ໄດ້ຫັ້ນນະ. ຄືວ່າຍ່າງຄ່ອຍຍ່າງສຳລວມແທ້ ປານຢຽບຂີ້ໄກ່ກໍຊິບໍ່ແຕກນີ້ເວີຍ. ອົງນີ້ແຫຼະຂອງແທ້ ເພາະວ່າຍັງບໍ່ໄດ້ອັນນັ້ນ ເບື້ອງໜ້າເບື້ອງຫຼັງເຈົ້າຍັງບໍ່ເຫັນນະ. ແບບນັ້ນ ນີ້ເພິ່ນຈະວ່າໃຫ້ທຳສັງຄະທານດີກວ່າ ເພາະວ່າເຮົາຍັງມີກິເລດ ເຮົາຍັງນອນບຽດບຸດພັນລະຍາ ຍັງໃຊ້ຜ້າມີລາຄານັ້ນອັນນີ້ຢູ່ ຍັງບໍ່ສາມາດທີ່ຈະຮູ້ໄດ້ວ່າໃຜເປັນພະອະລິຍະ. ຈັ່ງຊັ້ນແຫຼະ ໃຫ້ທຳສັງຄະທານດີກວ່າ. ອາດຕະມາຄືອຸປະມາເໝືອນເຮົາເກັບເງິນ ໂຮມເງິນເນາະ ໃບນ້ອຍກໍເອົາ ໃບປານກາງກໍເອົາ ໃບໃຫຍ່ກໍເອົາ ເລີຍມີແຕ່ໄດ້ ເພາະເອົາເບິດຄູ່ໃບ. ກໍປຽບເໝືອນຜູ້ມີສິນໜ້ອຍ ສິນປານກາງ ມີສິນບໍລິສຸດກວ່າກັນ ນັ້ນ ເຫັນບໍ່? ແຕ່ຄັນໄປເລືອກບໍ່ຖືກນີ້ຕິ ເລືອກແລ້ວ ບັດໄປເລືອກອັນບໍ່ຖືກນີ້ຕິ ມັນຫຼຸບ. ໝູ່ເພິ່ນໄດ້ໃບແສນໃບໝື່ນນຳ ຕົວເອງໄດ້ແຕ່ໃບກີບຢູ່ຫັ້ນນະ ໄດ້ແຕ່ໃບ 500 ຢູ່ຫັ້ນ. ໂອ້ຍ ອັນນະ ເພາະໃບອື່ນບໍ່ເບິ່ງ ຜູ້ອື່ນບໍ່ເບິ່ງ ບໍ່ຢູ່ໃນສາຍຕາ ວ່າບໍ່ມີສິນມີທຳ ຄິດໄປເອງຫັ້ນນະ. ເອີຍ ຈົວນ້ອຍໆ ບວດໃໝ່ນີ້ ຄືໃຫ້ທານ ຄືຊິບໍ່ໄດ້ບຸນຫຼາຍດອກ ເພິ່ນບໍ່ຄິດເອົານະ. ແຕ່ລາວ ລາວກໍບໍລິສຸດຢູ່ເດ້ ລາງເທື່ອລາວບໍ່ໄດ້ເຮັດຜິດສິນຊ້ຳ ຈົວນ້ອຍນະ. ພະລາງເທື່ອຄືວ່າແຫຼະ ລັບຫຼັງເຈົ້າກໍບໍ່ເຫັນນະ ບາງອົງກໍຜິດສິນຂໍ້ໃຫຍ່ໆ ຂໍ້ຫຼັກຢູ່ກໍມີຄືກັນ ເຈົ້າກໍບໍ່ຮູ້ຢູ່ເອງນະ. ຂອງເຈົ້າບໍ່ໄດ້ຍ່າງນຳກົ້ນຄູບາຍ່າງແມ່ນບໍ່? ຈັ່ງຊັ້ນ ພະບວດໃໝ່ອາດຊິບໍລິສຸດກວ່າບວດເກົ່າກໍໄດ້ ຫຼືບວດເກົ່າກໍບໍລິສຸດກໍມີຄືກັນ. ຈັ່ງຊັ້ນແຫຼະ ເຮົາເຮັດສັງຄະທານດີກວ່າ ເຫັນບໍ່? ນີ້ເພາະວ່າໃຫ້ເຫຼື້ອມໃສໃຫ້ຫຼາຍໆ. ອັນນີ້ເວົ້າຝ່າຍເຮົານີ້ ບາງເທື່ອເນາະ ຍາດໂຍມ ອັນເຫຼື້ອມໃສພະນັ້ນ ເຫຼື້ອມໃສບາງໂອກາດ ເຊັ່ນມີພິທີແບບນີ້ລະ ມາກາບມາໄຫວ້ ວັນພະວັນສິນ ຫຼືຍາມມີບຸນຈັ່ງຂາບພະນົບພະ. ແຕ່ຄັນໄປນຳຫົນຖອກຫົນທາງ ໄປເຫັນຢູ່ໃນຫັ້ນໃນນີ້ ທຳມະດາ ບໍ່ນົບບໍ່ໄຫວ້ຊ້ຳ ບໍ່ໃຫ້ຂອງ ບໍ່ຖວາຍຂອງ ບໍ່ນິມົນເຂົ້າບ້ານເຂົ້າເຮືອນ ຄັນແມ່ນການຍ່າງກາຍເຮືອນກາຍຊານກໍໄດ້ ຫາເອີ້ນວ່າຕ້ອນຮັບຂັບສູ່ເຄົາລົບນົບໄຫວ້ ແຕ່ຍາມເປັນພິທີ ຍາມມີພິທີ ຍາມມີບຸນມີງານ ທີ່ຈິງເຄົາລົບຕະຫຼອດເລີຍ ທຸກທີ່ທຸກສະຖານໄດ້ເລີຍ ແມ່ອອກ ນະ ຖວາຍນ້ຳ ຖວາຍນັ້ນນຳເພິ່ນນຳແຄມທາງ ໄປນຳລົດນຳລາ ຖວາຍອາຫານເຊົ້າເພນເພິ່ນໄດ້ເລີຍ. ອາດຕະມາສັງເກດເບິ່ງ ໂອ້ ລາງເທື່ອຂີ່ລົດໄປ ແຕ່ກີ້ເຄີຍຂີ່ລົດໂດຍສານຫັ້ນນະ ລົດເມນະ ໄປຮ່ວມກັບຍາດກັບໂຍມເດີນທາງໄປວຽງຈັນນະ ສົມຕົວຢ່າງ ໃນລົດເຮົານີ້ ອາດຕະມາວ່າ 99% ເປັນຊາວພຸດໝົດນະ ແຕ່ສະໄໝກ່ອນນະ ມັນທາງກໍລຳບາກເນາະ ລົດເມ ຄືວ່າລົດເມ ລົດເກົ່າໆ ລົດໂດຍສານເກົ່ານະ ລົດອັນໂດຍສານໄມ້ນະ ຫຼັງຄາໄມ້ແຕ່ກີ້ນະ. ມີເທື່ອໜຶ່ງອາດຕະມາ ເຂົາໃຫ້ໄປນັ່ງຫົວຈັກ ພວກລິດເອີຍ ເຂົາບໍ່ໃຫ້ນັ່ງເບາະ ມັນເຕັມ ບໍ່ມີໃຜລຸກໃຫ້ເລີຍ ໃຫ້ໄປນັ່ງທາງຂ້າງໂຊເຟີ ບ່ອນຫົວຈັກນະ ມີຢູ່ເບາະ ມັນກໍຮ້ອນ ບາດນີ້ ຂອງມັນແລ່ນໄກເນາະ ຈັກມັນຮ້ອນ ອາດຕະມາກໍລຸກໄປຢືນຂ້າງປະຕູ ຢືນໄປວຽງ ລົດກໍເຕັ້ນຄຸມແຕ່ກີ້ ໂອ້ຍ ເຈົ້າເອີຍ ຫົວສັ່ນຫົວຄອນນະ ເມື່ອຍຢືນຫຼາຍມານັ່ງ ນັ່ງພັດຮ້ອນກົ້ນ ບາດນີ້ ຂອງຫົວຈັກລົດ ຫາກບໍ່ມີຜູ້ໃດຊິບໍລິຈາກໃຫ້ບ່ອນນັ່ງເລີຍໃດ ນັ້ນເບາະນັ່ງບໍ່ມີໃຜລຸກໃຫ້ເລີຍ. ຍົກຕົວຢ່າງຈັ່ງຊີ້ລະ ນີ້ເຮົາຊິເຫັນໄດ້ ບາດນີ້ບໍ່ມີຜູ້ໃດຖວາຍວ່າ ໂອ້ ຍາທ່ານ ອາຍາ ອາຍາ ແຕ່ກີ້ຍາຄູນ້ອຍເນາະ ເອົາ ຄັນຖວາຍນ້ຳເດີຂ້ານ້ອຍເດີ ແຕ່ຍາມມື້ເຊົ້າໄປແຕ່ເຊົ້າ ມີລະບໍ່ຂ້ານ້ອຍ ແນວຈັງຫັນ ມີລະບໍ່ ບໍ່ມີໃຜຖາມເລີຍ ບໍ່ມີໃຜເຄນເລີຍໃດ ເຮົາກໍໄດ້ຊື້ສັນເອງຄືເກົ່າ ຊື້ປີ້ງໄກ່ເຂົ້າສຸກເຂົ້າໜຶ້ງໃນນັ້ນ. ໂອ້ ເຂົາເຈົ້າໂລດ ນີ້ເຮົາສັງເກດໄດ້ວ່າ ເພາະໄປເຄີຍເຮັດແຕ່ຕາມເວລາ ຕາມພິທີ ເຄີຍເຄນແຕ່ໃນວັດ ຍາມຈັງຫັນຈັງເພນ ຍາມມີບຸນ ພໍເຫັນພະໄປນຳກາງທາງ ເລີຍບໍ່ໄດ້ເຮັດ ບໍ່ໄດ້ທານ. ທີ່ຈິງແລ້ວໄດ້ບຸນງ່າຍໆ ອັນນັ້ນນະ ອັນນະ ແມ່ນ ນັ້ນ ເຫັນບໍ່ ເຮົາລືມໄປ ອັນນີ້ແຫຼະ ເຫັນວ່າເຫຼື້ອມໃສແຕ່ບາງໂອກາດ ເຄົາລົບແຕ່ບາງເວລາ ເຫັນບໍ່? ທີ່ຈິງມັນກໍເປັນພະເປັນສົງຄືເກົ່າຫັ້ນແຫຼະ ເຄົາລົບໄດ້ທຸກທີ່ ຊິຖວາຍບໍລິຈາກອັນໃດ ປັດໄຈທີ່ເພິ່ນໃຊ້ສອຍໄດ້ ກໍໄດ້ຄູ່ບ່ອນ ບໍ່ຕ້ອງມາອີມານິປີ້ງໄກ່ດອກຫັ້ນນະ ເຂົ້າໃຈບໍ່? ນະ ນີ້ເຂົ້າໃຈເດີ ນີ້ຈຶ່ງໃຫ້ຕ້ອງມີຄວາມເຫຼື້ອມໃສໃນພິກຂຸຝ່າຍຈະເລີນຫັ້ນນະ ທັງທີ່ບວດໃໝ່ ບວດເກົ່າ ບວດປານກາງ. ເອົາ ບາດນີ້ຂໍ້ຕໍ່ໄປ ຂໍ້ທີເທົ່າໃດວ່າກີ້ນີ້? ທີສີ່ ຂໍ້ທີຫ້າ ຂໍ້ທີຫ້າ ຄວາມເສື່ອມກ່ອນ ເພັ່ງໂທດຕິຕຽນເວລາຟັງທຳ ເຫັນບໍ່? ເວລາຟັງທຳນະ ຄອຍຊີ້ໂທດຕິຕຽນ ອັນນີ້ໂດຍສະເພາະພວກທິດພວກຈານເກົ່ານະ ພວກມີທິດຖິກ້າໆ ບໍ່ຢາກຟັງນະ ຫາຈອບຈັບຜິດຍາຄູ ຫຼືບາງເທື່ອມັນໄປຕຳກິເລດເພິ່ນ ເພິ່ນເທດແລ້ວມັນຕຳມັນເຕະກິເລດເພິ່ນ ລົດເຄື່ອງ ໂອ້ຍ ຈັກມາເທດອີ່ຫຍັງ ມາດ່າເຮົາດອກ ອັນນີ້ບໍ່ ມາເວົ້າໃຫ້ເຮົາຈັ່ງຊັ້ນຈັ່ງຊີ້ ແທນທີ່ຊິເປີດຈິດມາຮັບຟັງ ເອົາໄປພິຈາລະນາ ເອົາໄປແກ້ໄຂປ່ຽນແປງຄວາມປະພຶດຕົວເອງ ອັນມັນບໍ່ຖືກບໍ່ຕ້ອງ ມີແຕ່ຈອບມາຕິ ຫຼືວ່າພວກຈານເກົ່າຮູ້ກວ່າຄູບາອາຈານແດ່ ພະມາບວດ ມາເທດມາສອນ ກຳລັງຝຶກຝົນ ກຳລັງຮ່ຳຮຽນ ຮຽນເທດຮຽນສອນ ຈັກເທດພິສັງຍາຄູເວົ້າ ມັນກໍບໍ່ຖືກຈັ່ງຊັ້ນຈັ່ງຊີ້ ແລ້ວຈອບຕິຢ່າງດຽວ. ຄັນຜູ້ໃດຈອບເພັ່ງໂທດຕິຕຽນເວລາຟັງທຳ ຜູ້ນັ້ນບໍ່ໄດ້ປະໂຫຍດເລີຍ ເພາະອັນດີໆບໍ່ເອົາ ຫາເອົາແຕ່ບ່ອນມັນຜິດ ຫາເວົ້າແຕ່ຄຳວ່າບໍ່ຄັກ ອັນນັ້ນອັນນີ້ ນັ້ນ ຄົນນັ້ນໄດ້ມີປະຕິຄະ ໝາຍຄວາມວ່າ ຕັ້ງແຕ່ເລີ່ມມາຟັງເທດ ອົງນີ້ຊິວ່າຈັ່ງໃດນໍ ແນ່ ເຫັນບໍ່? ແນ່ ກົວແລ້ວ ເຖິງບໍ່ອອກປາກເວົ້າກໍຕິຢູ່ໃນໃຈ. ສຸດທ້າຍ ອັນແນວດີໆທີ່ເພິ່ນເທດນັ້ນ ບໍ່ໄດ້ເລີຍ ບໍ່ເອົາເລີຍ ເຫັນບໍ່? ກໍວ່າອຸປະມາເໝືອນແມ່ອອກຊິກິນໝາກມີ້ຫັ້ນແຫຼະເນາະ ນະ. ແມ່ອອກກິນໝາກມີ້ ກິນຫຍັງມັນ? ໝາກມີ້ສຸກ ດິບກໍຕາມແຫຼະ ກິນເບິດໜ່ວຍບໍ່? ຮະ? ເປືອກມັນກໍກິນບໍ່? ໜາມມັນນະ ບໍ່ກິນແຫຼະ. ຢາກກິນກໍເຊີນນະ. ໝາກທຸລຽນແຮ່ງຄັກ ກິນໂລດໜາມມັນນະ ແມ່ນບໍ່? ແນ່ ກໍກິນນວນມັນນະວະເນາະ ກິນບົວມັນຕະວະ ແນ່. ສັນໃດຟັງເທດກໍຄືກັນ ພະກໍບໍ່ແມ່ນເພິ່ນເປັນພະອະລິຍະເຈົ້າເຫຼົ່າອະລະຫັນ ເພິ່ນກໍເປັນພະປຸຖຸຊົນ ບາງເທື່ອກໍມີຜິດແດ່ ມີຖືກແດ່ ບາງເທື່ອກໍກະທົບກະແທກແດ່ ກໍທຳມະດາ. ແຕ່ເຮົາກໍຟັງເອົາຫົວຂໍ້ອັດ ຫົວຂໍ້ທຳທີ່ເພິ່ນເອົາມາສະແດງນະ ເພື່ອເອົາມາເປັນຫຼັກປະຕິບັດ. ມັນໄປຫາຈອບຈັບຜິດ. ມີບາງຄົນບໍ່ແມ່ນຈອບຜິດຊື່ໆໃດ໋ ພໍ່ອອກ ເວົ້າຖາກໜ້າຖາກຕາຕໍ່ຍາດຕໍ່ໂຍມເລີຍກໍມີ. ອາດຕະມາເຫັນມາແຫຼະ ຈັກເວົ້າໄປສັງຍາຄູນີ້ວ່າຊີ້ ຮ້ອງໂກ້ມາໃສ່ເລີຍກໍມີໃດ໋. ນັ້ນ ບໍ່ເຄົາລົບໃນການຟັງທຳ. ບັດນີ້ພະຜູ້ຍັງຝຶກໃໝ່ ຖອຍຍາວເລີຍ ບໍ່ກ້າເຮົາຈະຂຶ້ນທຳມະເທື່ອໜ້າ ຢ້ານພໍ່ອອກຈານລາວເວົ້າໃສ່. ເຫັນບໍ່? ໝົດກຳລັງໃຈ ກະທົບກະເທືອນໄປເລີຍ ເຫັນບໍ່? ຫົດຫູ່ທໍ້ຖອຍໄປ. ນັ້ນ ຄັນຊິຕຳໜິຕິຕຽນເພິ່ນ ຄັນສະຫຼາດແດ່ກໍ ຍາມວ່າງໆຈະມາຫຼິ້ນນຳເພິ່ນ. ໂອ້ ຍາຄູເທດມື້ນັ້ນກໍຄັກຢູ່ເດ້. ຫາກຍັງມີຈຸດຍັງໜ້ອຍໜຶ່ງເດ້ຍາ ມັນຜິດຂ້າມຂໍ້ໜຶ່ງບໍ່ ຂ້ານ້ອຍຟັງເບິ່ງນະ ໄປເບິ່ງຄືນເດີຍາເດີ. ນີ້ສະຫຼາດ ມັນໄປກະແທກແດກດັນເພິ່ນຕໍ່ໜ້າຍາດໜ້າໂຍມ ປະຈານທານຂວັນເພິ່ນນັ້ນນີ້ ຫຼືໄປເວົ້າວິຈານແນວບໍ່ຈົບບໍ່ງາມຕ່າງໆນານາໄປ ອັນນັ້ນກໍສະແດງວ່າບໍ່ເຄົາລົບໃນການຟັງທຳ ເພັ່ງໂທດຕິຕຽນ ອັນນີ້ກໍບໍ່ຈະເລີນໃດ໋. ຈັ່ງຊັ້ນ ຢ່າໄປຈອບຈັບຜິດ ຢ່າໄປເພັ່ງໂທດຕິຕຽນ ຈັ່ງຈະເປັນໄພຈະເລີນເດີ. ຟັງເອົາແຕ່ສ່ວນມັນດີເນາະ ຄືກິນໝາກມີ້ ກິນໝາກທຸລຽນນັ້ນແຫຼະໄປ. ເລືອກກິນແຕ່ນວນມັນ ແນວມັນຫອມ ແນວມັນຫວານ ແນວມັນເປັນ ມີຄຸນມີຄ່າແຫຼະເນາະ. ຢ່າໄປຫາເລືອກກິນໜາມມັນ. ຊັ້ນໃດຄືກັນ ແມ່ນເຮົາຟັງຄົນອື່ນເວົ້າຄືກັນ ໃນກາງບ້ານຫາຫຍ້າຄືກັນ. ຄັນລາວດ່າເປ້ງໆ ກໍຢ່າໄປເອົາລະບໍເນາະ. ໃຫ້ລາວດ່າຈົນລາວເປັນລົມກໍຢ່າລາວ ຢ່າໄປສົນໄປສັງ. ເຮົາກໍບໍ່ເອົາ ເຮົາບໍ່ເອົາແລ້ວກໍແລ້ວ ກໍເປັນຂອງລາວຄືເກົ່າ ຂອງເຮົາບໍ່ໄດ້ເອົາ. ເຂົາເອົາໄປແລ້ວເອົາຖ່ານໄຟແດງໃຫ້ນີ້ ເອົາ ເອົາ ບໍ່ ບໍ່ ມັນຮ້ອນ ຂ້ອຍບໍ່ເອົາ. ໃຜຊິຮ້ອນຊະ? ລາວກໍຮ້ອນເອງຕິເນາະ. ເອົາຂີ້ມາໃຫ້ ວ່າບໍ່ເອົາແລ້ວ ມັນເໝັນ ເຈົ້າຖືໄວ້ຫັ້ນແຫຼະ ຂ້ອຍບໍ່ເອົາ ມັນກໍແລ້ວໄປເນາະ ຊິເປັນຫຍັງ? ເຮົາບໍ່ໄດ້ເໝັນນຳນີ້. ອັນນີ້ກັນ ແນວມັນດີ ເບິ່ງເລືອກເອົາ ແນວບໍ່ດີເຮົາກໍບໍ່ເອົາ. ອັນນີ້ມັນ ຄັນມີປະຕິຄະແຕ່ຕົ້ນນີ້ນະ ບໍ່ວ່າຊິຟັງໃຜເວົ້າ ຊິເຂົ້າທີ່ປະຊຸມໃດໆ ກໍຊິໄປຈອບຈັບຜິດຢູ່ຫັ້ນແຫຼະ ບໍ່ໄດ້ຄວາມຮູ້ນຳເພິ່ນແຫຼະ ແນວດີໆບໍ່ເອົານະ. ຈັ່ງຊັ້ນເຮົາໄປຮ່ວມປະຊຸມ ຍິ່ງເພິ່ນປະກອບຄວາມເຫັນແບບຫຼາຍຫຼາກຫຼາຍຄວາມຄິດຄວາມເຫັນໃນທີ່ປະຊຸມນີ້ ໂອ້ ໄດ້ຄວາມຮູ້ຫຼາຍເດ້. ມີຜູ້ໃຫ້ທັດສະນະດີໆ ເຮົາບໍ່ເອົາ ຖ້າມັນບໍ່ຖືກ ເຮົາກໍມາ ເຮົາກໍວັດເປັນຢູ່ເດ້. ໂອ້ຍ ຜູ້ນີ້ບໍ່ຄັກປານໃດ ບໍ່ເອົາ. ແຕ່ລະບາງຂໍ້ລາວສະເໜີກໍ ໂອ້ ຄັກຢູ່ເວີຍ ຂໍ້ນີ້ນະ. ຂໍ້ນີ້ບໍ່ຖືກ ຮູ້ວ່າບໍ່ຖືກແລ້ວກໍບໍ່ເອົາ. ຂໍ້ນີ້ລາວສະເໜີ ໂອ້ ດີໆ ຂໍ້ນີ້ນະ ເຫັນບໍ່? ໃຊ້ໄດ້ ໃຊ້ໄດ້ນະ ມັນກໍໄດ້ອັນດີແບບນັ້ນ. ອັນນີ້ຄືກັນ ຟັງເທດກໍໄດ້ ຄັນຕັ້ງຕົ້ນໄວ້ແຕ່ຫົວທີມາ ຊິມາຫາຈອບຕິ ໂອ້ຍ ມັນບໍ່ພໍໃຈຕັ້ງແຕ່ຫົວທີແລ້ວ ມັນຊິໄດ້ພີສັງຫັ້ນນະ ແບບນັ້ນ. ອັນດີໆກໍເລີຍບໍ່ສົນ ເອົາໄປມາກໍເວົ້າໄປທາງໃໝ່ ລົມກັນໄປ ຫຼືວ່າປະຈານໄປນຳ ຟັງໄປນຳ ໂສເຫຼກັນຢູ່ນອກວົງພຸ້ນ ໃນນັ້ນໃນນີ້ນະ ບໍ່ໄດ້ເອົາຫູໃສ່ໃຈຊາ. ນີ້ກໍເສື່ອມແຫຼະແບບນັ້ນນະ. ຈັ່ງຊັ້ນ ຢ່າຟັງ ຄັນຢາກໃຫ້ຈະເລີນ ຢ່າຟັງເພັ່ງໂທດຕິຕຽນ ໃຫ້ຕັ້ງໃຈຟັງດ້ວຍຄວາມເຄົາລົບ ນ້ອມເອົາແຕ່ສິ່ງທີ່ມັນດີໆເນາະ. ອັນນີ້ຝ່າຍດີໄປນັ້ນ. ບັດນີ້ຂໍ້ຕໍ່ໄປ ຂໍ້ທີຫົກນະ ສະແຫວງບຸນທັກຂິນະຍະ ທັກຂິນະຍະ ນອກພຸດທະສາສະໜາ. ນັ້ນ ໝາຍຄວາມວ່າສະແຫວງບຸນນອກເຂດພຸດທະສາສະໜາໃດ໋ ບຸນນອກພຸດທະສາສະໜາ ທັກຂິນະຍະນອກພຸດທະສາສະໜາແນວໃດ? ກໍຄືເວົ້າມາແຫຼະ ໄປເຊື່ອໄປຖືແນວອື່ນ ໄຫນ ໄປໄຫວ້ໄປບູຊາແນວອື່ນທີ່ບໍ່ແມ່ນຫຼັກຄຳສອນຂອງພະພຸດທະເຈົ້າ ໄປໄຫວ້ຜີໄຫວ້ເທວະດາລັດທິອື່ນ ແນວນັ້ນແນວນີ້ ແນວທີ່ບໍ່ແມ່ນຂອງພຸດທະສາສະໜາ. ດຽວນີ້ ໂອ້ຍ ໄປເຫັນແລ້ວໜ້າສັງເວດ ເຮັດຂຶ້ນມາແນວນັ້ນນີ້ ອັນຈັກຊິເວົ້າກໍໄດ້ ມັນເຊື່ອມບໍ່ອອກເນາະ. ໄປເຮັດອັນນັ້ນອັນນີ້ຂຶ້ນມາໃນວັດໃນວາ ແມ້ແຕ່ຮູບບູຊາຕ່າງໆຫັ້ນນາ ພະຍານາກ ພະຍາເວດສຸວອກສຸວັນ ຮູບຍັກໃຫ້ຄົນມາໄຫວ້ ເຫັນບໍ່? ບ້ານເພິ່ນກໍເວົ້າກັນອຸກກະທຶກຢູ່ນະ ຢູ່ເມືອງນະ ເຂົາວ່າຫຍັງ ຍົກນົກຜີນົກຫຍັງນະ ເອົາມາໃຫ້ຄົນກາບຄົນໄຫວ້ ແຕ່ເຫັນຮູບຍັງເປັນຕາຢ້ານແລ້ວ. ໃນພຸດທະສາສະໜາບໍ່ມີ ພະພຸດທະເຈົ້າກໍບໍ່ໄດ້ສອນໄວ້ນະ. ພະອິນພະພົມ ມັນແມ່ນຮູບເຄົາລົບ ຮູບຂອງພວກຮິນດູ ນະ ພະພິຄະເນດນະ ພະຫົວຊ້າງນະ ກາຍເປັນຄົນຫົວເປັນຊ້າງ ມາສ້າງຂຶ້ນໃຫ້ຄົນໄຫວ້ຄົນນົບ ມາອັນນັ້ນສູດ ໂອ້ຍ ສົມໂພດກັນ ເອົາຂອງຮິນດູມາສ້າງ ມາໃຫ້ຄົນພຸດນົບໄຫວ້ ເອົາຂອງລັດທິໃດມາບໍ່ຈັກ ຫັ້ນ ອັນນັ້ນແຫຼະ ໄປນັບຖື ໄປເຄົາລົບ ໄປສັກກາລະສິ່ງສັກສິດນອກພຸດທະສາສະໜາ ເຫັນບໍ່? ບາດນີ້ບໍ່ໃຫ້ຄວາມອຸປະຖຳປະຖາກໃນພຸດທະສາສະໜານີ້ກ່ອນນະ ໄປສັກກາລະບູຊາ ອຸປະຖຳປະຖາກນອກສາສະໜາກ່ອນ ຂໍ້ສຸດທ້າຍ ຂໍ້ທີເຈັດນີ້ ແມ່ນແນ່ນອນອັນນີ້ນະ ຖືກເລີຍ. ເອົ້າ ບໍ່ຕ້ອງເວົ້າໄກແຫຼະ ໄປເວົ້າລັດທິອື່ນ ສາສະໜາອື່ນນະ ອັນນັ້ນກໍໄກອອກໄປ ຖືຜີຖືສາງ ຖືເທວະດານັ້ນນີ້ ຖືເຈົ້ານັ້ນ ລັດທິນີ້ຕ່າງໆ ອັນນັ້ນນອກໄປ ໄກໄປ. ແຕ່ມາເບິ່ງໃນບຸນໃນສາສະໜາເຮົາທີ່ເຮົາເຮັດກັນນີ້ ປະເພນີນີ້ນະ ຄັນອັນໃດບໍ່ແມ່ນຄຳສອນຂອງພະພຸດທະເຈົ້າ ແລະ ກົງກັນຂ້າມ ພະພຸດທະເຈົ້າຍັງຊົງຕິຕຽນຊີ້ໂທດດ້ວຍ ອັນນັ້ນແຫຼະເປັນຄວາມເຊື່ອນອກພຸດທະສາສະໜາ ໄດ໋ ອັນນັ້ນບໍ່ແມ່ນຄຳສອນພຸດທະເຈົ້າ ແລະ ກໍສົນໃຈຫຼາຍກວ່າ ເອົາໃຈໃສ່ທຸ່ມເທລົງທຶນລົງຮອນຫຼາຍກວ່າດ້ວຍ. ຍົກຕົວຢ່າງ ເອົາບຸນນະຫາແນວມາງັນ ເອົາບຸນນະຫາເຫຼົ້າຫາເບຍມາກິນ ມາຊຸມມາແຊວ ແພງປານໃດກໍຈ້າງ ຄອນເສີດຕິດໜີ້ຊະກ່ອນ ເອົາມາກ່ອນ. ອັນນັ້ນບໍ່ແມ່ນຄຳສອນພະພຸດທະເຈົ້າ. ພະພຸດທະເຈົ້າບໍ່ໄດ້ສອນ. ໄປຫາໃນພະໄຕປິດົກຈົນຕາຍກໍບໍ່ເຫັນ ບໍ່ມີເລີຍ. ບຸນສຳເລັດຈາກການຟ້ອນລຳວົງ, ບຸນສຳເລັດຈາກການກິນເຫຼົ້າກິນເບຍ, ບຸນສຳເລັດຈາກການເບິ່ງຄອນເສີດ, ເບິ່ງໜັງ, ເບິ່ງລະຄອນ, ບຸນສຳເລັດຈາກການຫຼິ້ນການພະນັນ ບໍ່ມີເລີຍ. ມີແຕ່ເພິ່ນຊີ້ໂທດດ້ວຍ ອັນນັ້ນຄືອະບາຍະມຸກ ປາກຂຸມແຫ່ງຄວາມເສື່ອມ ຄວາມຈິບຫາຍໂພຄະຊັບ. ໜຶ່ງ ດື່ມກິນຂອງມຶນເມົາ, ສອງ ທ່ຽວກາງຄືນ, ສາມ ຫຼິ້ນການພະນັນ, ສີ່ ທ່ຽວເບິ່ງການຫຼິ້ນຕ່າງໆ, ຫ້າ ຄົບຄົນຊົ່ວເປັນມິດສະຫາຍ, ຫົກ ຂີ້ຄ້ານເຮັດວຽກງານ. ອັນນີ້ເປັນທາງແຫ່ງຄວາມເສື່ອມ. ບຸນບ້ານເຈົ້າເຂົ້າໝົດເລີຍ ເຂົ້າໝົດເລີຍ. ເຫັນບໍ່? ມີໝົດເລີຍ. ນັ້ນ ໂດຍສະເພາະຫ້າຂໍ້ຂ້າງຕົ້ນນີ້ມີເບິດເລີຍ ບຸນບ້ານເຮົານະ ກິນເຫຼົ້າເມົາຢາ, ຫຼິ້ນການພະນັນ, ທ່ຽວກາງຄືນ, ທ່ຽວເບິ່ງການຫຼິ້ນຕ່າງໆ ເຫັນບໍ່? ຄົບຄົນຊົ່ວເປັນມິດສະຫາຍ. ຍາມມີບຸນມີງານ ນັກເລງມາຕີກັນກໍຢູ່ໃນງານນັ້ນແຫຼະ ມາພໍ້ກັນ. ຄົນຊົ່ວ, ຄົນບໍ່ດີ, ຄົນຕິດການພະນັນ, ຄົນຕິດອະບາຍະມຸກ, ນັກເລງອັນທະພານ ແມ່ນໝົດເລີຍ. ເຫັນບໍ່? ແລະ ສິ່ງທີ່ພະພຸດທະເຈົ້າບໍ່ຊົງສອນ ແລະ ຍັງຊີ້ໂທດ ພັດເອົາມາເຮັດໃສ່ກັບຕົວບຸນນະ ມັນແມ່ນຫຍັງ? ມັນຫຼົງທີບຫຼົງແດນແຮງເດ້ເຮົານະ ຫຼາຍປີຫຼາຍຊາດມາຈົນເປັນຮີດເປັນຄອງເດ້. ນັ້ນແລ້ວ ນັ້ນແຫຼະ ເຫັນບໍ່? ທຳສັກກາລະກ່ອນນອກພຸດທະສາສະໜານະ ໃຫ້ຄວາມສົນໃຈກ່ອນບຸນນອກສາສະໜາ. ເອົາ ລອງກັນໂລດ ແຕ່ລະບ້ານປຶກສາບຸນກັນນີ້ ຊິເອົາຫຍັງມາງັນ ອັນນັ້ນຂຶ້ນໜ້າໂລດ. ບໍ່ແມ່ນໃດ໋ ຊິເອົາມົນບໍ່ຍາທ່ານມາເທດ ຈຳສິນແປດຢູ່ບໍ່ເຮີ້ຍ? ບໍ່ເວົ້າເຖິງເລີຍອັນນີ້. ຫັ້ນ ໄປສົນໃຈບຸນນອກພຸດທະສາສະໜາ ອັນບໍ່ແມ່ນພຸດທະເຈົ້າຊົງສອນນະ ໃຫ້ຄວາມສຳຄັນຫຼາຍກວ່າ. ເກັບເງິນຈ້າງລຳເລື່ອງເຮືອນລະເທົ່າໃດ ຕົກໃສ່ກັນສະບາຍເລີຍ. ບໍ່ຮອດອາທິດໝົດກຸ້ມຄ່າລຳເລື່ອງ ເຫັນບໍ່? ເຊິ່ງອັນນັ້ນກໍແມ່ນສິ່ງທີ່ມົວເມົາ ເອີ້ນວ່າເປັນການສົ່ງເສີມກິເລດ ພອກພູນຕັນຫາ ພອກພູນກິເລດຕັນຫາ ລາຄະ ໂທສະ ໂມຫະ ທີ່ຍັງບໍ່ເກີດກໍເກີດ ທີ່ເກີດແລ້ວກຳເລີບຂຶ້ນກວ່າເກົ່າ. ມັນມີເບິດໄດ໋ ແມ່ນບໍ່? ແນວຍົວະຍວນກິເລດ ແນວເຮັດໃຫ້ໂກດ ໃຫ້ຮັກ ໃຫ້ຊັງ ໃຫ້ຫົວ ໃຫ້ໄຫ້ ມີເບິດໃນລຳເລື່ອງນະ ຄົບເບິດໃນຫັ້ນ. ເດິກໆມາໂສກແຫຼະ ແມ່ອອກກໍໄປນັ່ງໄຫ້ແລ້ວ. ຕະຫຼົກມາກໍຫົວ ໂຈນມາກໍ ໂອ້ຍ ມັນຊິຕາຍເດ້ ບັກໂຈນມາເຮັດກັບພະເອກແທ້ ມາແກ້ງນາງເອກແທ້. ໂອ້ ນັ້ນ ກິເລດ ກິເລດນອນຢູ່ ມີຢູ່ບໍ່ແຮງປານໃດ ແຕ່ເຫັນໝໍລຳເລື່ອງ ເຫັນໜັງ ເຫັນລະຄອນ ຂຶ້ນກວ່າເກົ່າບາດນີ້. ແມ່ອອກຜູ້ໜຶ່ງມາເວົ້າໃຫ້ອາດຕະມາຟັງ ຂ້ານ້ອຍລະອົດບໍ່ໄດ້ ໄປເບິ່ງເລື່ອງ ເຈົ້າເບິ່ງໃນໃສ? ເບິ່ງໃນໂທລະທັດ. ບາດເຂົາໂສກ ຂ້ານ້ອຍກໍໄຫ້ນຳ. ເອົ້າ ຜົວເຈົ້າບໍ່ໄດ້ຕາຍ ເມຍ ພໍ່ແມ່ບໍ່ໄດ້ລົ້ມໄດ້ຕາຍ ລູກບໍ່ໄດ້ລົ້ມຫາຍຕາຍຈາກ ໄປໄຫ້ນຳເຂົາສັງ? ອາດຕະມາວ່າ ຈັກມັນອົດບໍ່ໄດ້ ເພິ່ນ. ໂອ້ຍ ຕ້ອງໄປໂງ່ແລ້ວຕົວະ. ອັນນັ້ນແຫຼະ ຫຍັງວ່າ ເຫັນບໍ່? ມັນ ຖ້າອັນໃດ ການທຳບຸນອັນໃດ ຍິ່ງເຮັດຍິ່ງເມົາ ຍິ່ງເຮັດຍິ່ງຫຼົງ ຍິ່ງເຮັດຍິ່ງກໍ່ໃຫ້ເກີດກິເລດຕັນຫາ ຍິ່ງເຮັດຍິ່ງເຮັດສົ່ງເສີມອະບາຍະມຸກ ອັນນັ້ນບໍ່ແມ່ນບຸນໃນທາງພຸດທະສາສະໜາ ຈື່ໄວ້ ບໍ່ແມ່ນຄຳສອນພະພຸດທະເຈົ້າ. ແລະກໍຢ່າໄປກ່າວຕູ່ ຢ່າໄປເວົ້າວ່າພຸດທະເຈົ້າສອນອັນນີ້ເດີ ພໍ່ອອກແມ່ອອກເດີ. ຄັນບໍ່ຮູ້ກໍໃຫ້ວ່າບໍ່ຮູ້ ຄັນເຂົາຖາມກໍໄດ້ ມັນແມ່ນບໍ່ວ່າພຸດທະເຈົ້າສອນໄວ້ອັນບຸນແບບນີ້ນະ? ຄັນມີຜູ້ຖາມເດີ ຜູ້ເຖົ້າຜູ້ແກ່ເຮົາເດີ ຢ່າໄປເວົ້າໄດ້ ແມ່ນແລ້ວ ພຸດທະເຈົ້າສອນໄວ້ໝົດ. ອັນນັ້ນໄປກ່າວຕູ່ເພິ່ນໄດ໋ນະ ແນວເພິ່ນບໍ່ສອນ ເພາະວ່າເພິ່ນສອນ ນັ້ນ ແນວເພິ່ນສອນ ເພາະວ່າເພິ່ນບໍ່ສອນ ກ່າວຕູ່ພະພຸດທະເຈົ້າ ບາບເດ້ ຮູ້ບໍ່ຮູ້ກໍຢ່າຕາມເດ້ ຕົກນະລົກໜຶ່ງກັບພຸ້ນເດ້ ແມ່ອອກ. ຈັ່ງຊັ້ນ ຄັນບໍ່ຮູ້ກໍ ໂອ້ຍ ບໍ່ຮູ້ແລ້ວ ພໍ່ກໍບໍ່ໄດ້ຮ່ຳໄດ້ຮຽນ ຈັກມັນແມ່ນບໍ່ແມ່ນແລ້ວ ໃຫ້ໄປຖາມຄົນຜູ້ຮູ້ພຸ້ນເດີ ນະ ຫຼືວ່າໃຫ້ຄົ້ນໃຫ້ສຶກສາເບິ່ງກ່ອນ ຢ່າຟ້າວໄປຕັດວ່າພະພຸດທະເຈົ້າສອນອີ່ຫຍັງກໍແມ່ນເບິດ 84,000 ຂັນ ເພິ່ນວ່າ ປາດໂທ້ ນະ ໄປກ່າວຕູ່ພະພຸດທະເຈົ້າ ເໝືອນໄປຍັດຄຳເວົ້າ ຄຳຄິດຂອງເຮົານະໃສ່ພະໂອດ ໃສ່ປາກເພິ່ນ ວ່າເພິ່ນເປັນຜູ້ຕັດຜູ້ສອນ ທັງໆທີ່ເພິ່ນບໍ່ໄດ້ສອນ ກໍຄືຫາເລື່ອງໃສ່ເພິ່ນນັ້ນຕິ ນັ້ນນະ. ເລື່ອງທີ່ບໍ່ເປັນໃນນັ້ນ ເພິ່ນວ່າເພິ່ນເວົ້າເພິ່ນຕັດນະ ເພິ່ນບໍ່ໄດ້ຕັດໄວ້ເດ້. ນີ້ ອັນນີ້ແຫຼະ ເຮົາຢ່າ ບໍ່ຕ້ອງເວົ້າໄກແລ້ວ ເວົ້າໄປນັບລັດທິອື່ນ ສາສະໜາອື່ນ ອັນນັ້ນໄກອອກໄປ ເວົ້າແຕ່ໃນທີ່ ສິ່ງທີ່ເຮົາທຳຢູ່ຄູ່ມື້ນີ້ ເຮົາເອົາໃຈໃສ່ກ່ອນ ຄູ່ມື້ນີ້ກໍແມ່ນບຸນນອກສາສະໜາຄືກັນ. ອັນໃດທີ່ບໍ່ແມ່ນໃນການໃຫ້ທານ ຮັກສາສິນ ພາວະນາ ອັນໃດມົວເມົາລຸ່ມຫຼົງ ສົ່ງເສີມອະບາຍະມຸກ ກໍ່ໃຫ້ເກີດກິເລດ ຕັນຫາ ລາຄະ ໂທສະ ໂມຫະເຫຼົ່ານີ້ ບໍ່ແມ່ນບຸນໃນທາງສາສະໜາ. ບຸນທີ່ພະພຸດທະເຈົ້າຊົງສອນເປັນໄປເພື່ອລະກິເລດ ລະຄວາມໂລບ ຄວາມໂກດ ຄວາມຫຼົງ ຄວາມມົວເມົາທັງຫຼາຍທັງປວງນະ. ບໍ່ແມ່ນຍິ່ງເຮັດ ເອົາບຸນໄປນຳ ໄປເຮັດຜິດສິນໄປພ້ອມ ຂ້າແມ່ງົວໂຕຄວາຍ ກິນເຫຼົ້າເມົາຢາ ນັ້ນ ມັນກໍຜິດແລ້ວສິນນະ ແລ້ວມັນຊິເປັນບຸນແນວໃດໃນສ່ວນນັ້ນ? ອັນນັ້ນມັນບໍ່ແມ່ນເດີ. ຈັ່ງຊັ້ນເຮົາຢ່າໄປສົ່ງເສີມກັນ ຢ່າໄປເຮັດອັນຂຶ້ນໜ້າວ່າຊັ້ນຊະ ແບບນັ້ນ. ອັນນີ້ພະຍາຍາມຕີຖອຍແດ່ ພໍ່ອອກແມ່ອອກເອີຍ ໄດ໋. ບຸນເຮືອນກໍດີ ບຸນວັດກໍຕາມແຫຼະນະ ໃຫ້ມັນບໍລິສຸດແດ່. ອັນນີ້ລະບໍ່ຢາກປອດຈັກບຸນຈັກງານ. ມັນໜ້າຄິດເດ້ເນາະ ພໍ່ອອກ ເປັນຫຍັງຈະເອົາມາກິນຍາມບຸນ? ໜ້າຄິດເດ້ ກິນເຫຼົ້າເມົາຢານີ້ນະ. ຢູ່ເຮືອນນະມັນຕ່າງຫາກ ຍາຄູກໍບໍ່ໄດ້ນຳໄປວ່າດອກນະ ຊິໄປກອກຢູ່ຮ້ານໃດກໍໄດ້ ອັນວ່າປົກກະຕິນີ້ຄູ່ມື້ນະ. ແຕ່ຍາມບຸນນີ້ນະ ກໍຍັງວ່າເອົາບຸນນັ້ນນະ ເອົາມາໃສ່ເຮັດຫຍັງແນວເປັນບາບຫັ້ນນາ ເນາະ. ໜ້າຄິດໃດ໋. ອົດສາຮວບຮວມເງິນຄຳກຳແກ້ວ ຊິໄປຊື້ກອງບຸນກອງທານມາໃຫຍ່ໂຕ ປາດເອົາເບຍເອົາເຫຼົ້າມາຊຸມມາແຊວກັນລະບາດນີ້ຫັ້ນນະ. ລະສິນເຮົາລະບໍ່ບໍລິສຸດ ບຸນເຮົາລະບໍ່ເຕັມລະບາດນີ້ ບໍ່ບໍລິສຸດຫັ້ນນະ ມັນມີບາບປົນນຳນະ. ຈັ່ງຊັ້ນ ໂອ ຊິຫາເຮັດບຸນຄັກໆ ເອົາຄັກໆ ຜູ້ຂ້າຊິບໍ່ລ້ຽງເຫຼົ້າລ້ຽງເບຍໃຜເດີ ກິນນ້ຳໝາກພ້າວໄດ້ຢູ່ ຊິລ້ຽງເຂົ້າລ້ຽງປາ ແຕ່ບໍ່ໄດ້ຂີ້ຖີ່ຂີ້ໜຽວ ແນວຢູ່ແນວກິນມີ ເຂົ້າປຸ້ນເຂົ້າປຽກ ອັນນັ້ນອັນນີ້ ແຕ່ວ່າຜູ້ຂ້າບໍ່ລ້ຽງເຫຼົ້າລ້ຽງເບຍເດ້. ຜູ້ຂ້າຊິເອົາບຸນໃຫ້ພີ່ໃຫ້ນ້ອງເຕັມໆໂລດມື້ນີ້ ແນວນີ້ ໃຫ້ມັນເດັດດ່ຽວໄດ້ແມ. ພະຍານພີ່ນ້ອງບໍ່ມາ ບໍ່ມາກໍຢ່າ ຄົນຂີ້ເຫຼົ້ານະ ບໍ່ມີພີ່ນ້ອງ ຄົນຂີ້ເຫຼົ້າກໍບໍ່ເອົາ ເກີດຊາດໃດບໍ່ມີເລີຍກໍແຮ່ງດີນະ. ບໍ່ແມ່ນຜູ້ຂ້າໃຈດຳ ຄັນຊິຄຽດຍັງບໍ່ໄດ້ກິນເຫຼົ້າ ຄຽດກໍຄຽດ ແຕ່ຜູ້ຂ້າບໍ່ຄຽດຄືນ. ຄັນຍາມເຈັບຍາມໄຂ້ ຍາມເປັນຍາມຕາຍ ຜູ້ຂ້າກໍຊິເບິ່ງຊິຊ່ອຍຄືເກົ່າ. ຍາມມີບຸນເຮືອນເຈົ້າກໍຊິໄປຄືເກົ່າ ແຕ່ໄປກິນເຫຼົ້າ ຫຼືເຊີນມາກິນເຫຼົ້າ ຂ້ອຍບໍ່ເຊີນ ເຊີນມາກິນເຂົ້າ ເຊີນ ເຂົ້າໃຈບໍ່? ບໍ່ໄດ້ຂີ້ຖີ່ເຂົ້ານະ ຄ້ຳຄືເກົ່າ ຫາກບໍ່ຄ້ຳເຫຼົ້າ ບໍ່ຄ້ຳເບຍ ໃຫ້ມັນເດັດດ່ຽວແດ່ແມ. ອາດຕະມາເຮັດອັນນີ້ເດ້ ຢູ່ເຮືອນອາດຕະມານີ້ ແມ່ເຖົ້າຕາຍນີ້ ໄດ ປະກາດເລີຍ ຫ້າມຫຼິ້ນໄພ້ ຫ້າມເອົາເຫຼົ້າມາກິນ ນ້ອງນຸ່ງປະກາດເບິດ. ຂອງອາດຕະມາລາວເອົາເງິນໃຫ້ເດ້ແມ່ເຖົ້າ ກ່ອນລາວຕາຍລາວກໍສະຫຼາດເດ້ ລາວກໍໄດ້ເອົາໄວ້ຫຼາຍເດືອນເດ້ ເປັນປີ ລາວເອົາເງິນມາໃຫ້ນຳອາດຕະມາວ່າ 7-8 ລ້ານ ແຕ່ກີ້ຫຼາຍເດ້ ເງິນ 8 ລ້ານເນາະ ຊ່ວງປີ 1980 ປາຍ. ເອົາໄວ້ນຳພໍ່ຊຸມເຈົ້າ ແມ່ຊຸມເຈົ້າ ມັນບໍ່ຍັງ ກໍເອົາໄປຊື້ໄປກິນເບິດ ຝາກເລື່ອນຍາຄູນີ້ ລາວວ່າ ຄັນແມ່ຕາຍເຮັດສົບໃຫ້ເມນໃຫ້ລາວ ລາວປານນັ້ນເດ້ ແລ້ວເງິນກ້ອນສຸດທ້າຍລາວເຫຼືອ ລາວໂຮມໄວ້. ອາດຕະມາ ຫ້ວຍ ຈັດການໄປເອົາຫີບເອົາໂລງມາໃສ່ ອີ່ຫຍັງ ຫາກອງບຸນມາຕັ້ງ ປະກາດພ້ອມ ຜູ້ໃດມາງານນີ້ຫ້າມຫຼິ້ນໄພ້ ຫ້າມກິນເຫຼົ້າ ນ້ອງນຸ່ງໃນເຮືອນຫ້າມຊື້ເຫຼົ້າຊື້ຢາໃຫ້ເຂົາກິນ ຄ້ຳເຂົ້າຄ້ຳ ສວດມາຕິກາ 5 ໂມງແລງແລ້ວ ຄ້ຳເຂົ້າ ເຂົ້າຄ້ຳ ຍໍພາເຂົ້າພາປາ ກິນເຂົ້າກິນນ້ຳ ອົບອຸ່ນກັນ ສົມມາພາຄວນແລ້ວເມືອ. ຄືນທຳອິດໂດນເລີຍ ໝູ່ນ້ອງເຂີຍສາມສີ່ຄົນມາ ໄທບ້ານເມືອໝົດແລ້ວ ຊຸມນັ້ນຍັງບໍ່ເມືອ ປະມານຊິ ເອົາໄພ້ມາຫຼິ້ນຢູ່ລຸ່ມພຸ້ນ ເດີ່ນບ້ານພຸ້ນ. ເດິກໆມາ ນ້ອງສາວມາ ຍາຄູ ແມ່ນຫຍັງ? ຂໍເງິນແດ່. ຂໍໄປເຮັດຫຍັງ? ຊິໄປຊື້ຂອງແກ້ມມາໃຫ້ເຂົາ. ແກ້ມຫຍັງ? ແກ້ມເຫຼົ້າ. ໂອ້ຍ ບໍ່ໄດ້ ຢຸດ. ຍາທ່ານຍ່າງອອກໄປເອງເລີຍ. ຂອບຈົກຂອບໃຈເດີ. ເອົາ ເດິກແລ້ວພາກັນເມືອ. ບໍ່ໃຫ້ກິນເຫຼົ້າກິນຢາ ບໍ່ມີເຫຼົ້າ ບໍ່ ແຕ່ທີ່ກິນໄປແລ້ວກໍແລ້ວ ແຕ່ນີ້ໄປບໍ່ໃຫ້ມີອີກ ຈົນເທົ່າມື້ຮອດມື້ປົງ. ບໍ່ມີເດີ ແຕ່ນີ້ບໍ່ໃຫ້ມາງັນ ບໍ່ໃຫ້ງັນເບິດຄືນກໍໄດ້. ເອົາ ມັນໄດ້ຊິແຈ້ງຊິຮຸ່ງ ເປັນຫຍັງຊິບໍ່ແຈ້ງ? ໄຕ້ໄຟໂຕະ ເທິງໆເຮືອນ ຕາລ່າງເຮືອນ ເດີ່ນບ້ານກໍໄຕ້. ເຫັນຮອດແມງໝີ່ແມງວັນ ເຫັນເບິດ ແຈ້ງ. ມື້ອື່ນເຊົ້າຕາເວັນຂຶ້ນ ບໍ່ຕົວະຈັກເທື່ອ ຮອດຍາມມັນແຈ້ງໂລດ. ໄປ ຍາມນອນກໍເມືອ ບໍ່ຕ້ອງງັນເບິດຄືນກໍໄດ້ ບໍ່ມີໃຜມາລັກສົບດອກ. ຜີຂ້ອຍກໍບໍ່ຢ້ານ ຂ້ອຍກໍຊິນອນຢູ່ນີ້ຕົວະ ຫັ້ນນະ. ແລ້ວໃດ ມື້ໜ້າມາກະຍາດໂຍມກໍມາສັກອະນິດຈາຕອນແລງ ກໍມາສວດ ຟັງສວດມາຕິກາກໍເຕັມເຮືອນຢູ່ເດີ. ເຂົາເຈົ້າກິນເຂົ້າກິນນ້ຳ ມາອົບອຸ່ນກັນ ພໍສົມມາພາຄວນ ກະພາກັນເມືອ. ລູກຫຼານກໍນອນເຝົ້າ ຫຼືພີ່ນ້ອງໃກ້ຊິດກັນກໍຢູ່ໄປອົບອຸ່ນກັນ ກໍບໍ່ໄດ້ຢູ່ຈົນແຈ້ງ. ຮອດຍາມ ຍາທ່ານບອກເລີຍ ບໍ່ເກີນ 10 ໂມງ 11 ໂມງ ໄປພາກັນນອນ ມື້ອື່ນເອົາແຮງ ຕຽມງານ. ບໍ່ແມ່ນຊິມານັ່ງເຝົ້າສົບເບິດຄືນທົ່ວແຈ້ງ. ຍາມນອນກໍນອນແລ້ວ ຍາຄູກໍນອນຄືກັນ ຮອດຍາມ. ບໍ່ແມ່ນຊິໄປຢູ່ນັ່ງສະມາທິເບິດຄືນ ບໍ່ໄດ້ນອນ. ຍາມພັກກໍພັກຫັ້ນນະ. ຮອດມື້ປົງ ມັນຊິບໍ່ມີໃຜແທ້ໆບໍ? ເອົາໄວ້ສອງສາມຄືນບໍ? ສອງຄືນນີ້ແຫຼະ ກໍຄົນມາເຕັມບ້ານເຕັມເຮືອນ ຈົນມີບ່ອນໃຫ້ນັ່ງທັງຕະລຸ່ມຕະລ່າງ ໄປປົງສົບລາວແນ່. ບໍ່ໄດ້ ເຮົາບໍ່ໃຫ້ຫຼິ້ນຄືເກົ່າ ໄພ້ເບຍບໍ່ໃຫ້ກິນ. ຮອດມື້ແຈກເຂົ້າ ແຈກເວນ ເພນເຂົ້າກໍຄືກັນ ກໍມີ ເຂົາເຈົ້າກໍມາແຕ່ງກິນແຕ່ງທານ ກໍເຕັມເຮືອນເຕັມຊານ ມາຕັກບາດຢາດນ້ຳກໍຫຼາຍຢູ່ ເຮົາບໍ່ໃຫ້ກິນເຫຼົ້າ ຈອກໜຶ່ງກໍບໍ່ໃຫ້ກິນ ໄພ້ກໍບໍ່ໃຫ້ຫຼິ້ນ ແນ່ ໄດ້ຢູ່ເດ້. ອັນພວກນັ້ນ ຕັ້ງແຕ່ມື້ອາດຕະມາບໍ່ໃຫ້ກິນ ຄືນຕໍ່ມາ ໜ້າທໍ່ສອງນິ້ວກໍບໍ່ເຫັນ ມື້ປົງກໍບໍ່ເຫັນ ອາດຕະມາຈື່ໝົດ ອັນສີ່ຫ້າຄົນຊຸມນັ້ນນະ ອັນສ່ຽວບໍ່ໄດ້ແຮກນະ ເພິ່ນບໍ່ໄດ້ກິນເຫຼົ້າ. ຂ້ອຍກໍເບິ່ງແລ້ວ ຢາກຮູ້ວ່າມັນຊິເຮັດບໍ່ຫັ້ນນາ ແນວເປັນບຸນ ມັນຊິມາເຮັດນຳແດ່ບໍ່ຫັ້ນນາ ມັນບໍ່ໄດ້ກິນເຫຼົ້າແລ້ວ ມັນຊິມາເຮັດນຳແດ່ບໍ່? ອັນຕອນມັນມານະ ມັນກໍບໍ່ໄດ້ເຮັດດອກ ມາເຮ່ມາຫ້າມາເລາະໄປມາຢູ່ຫັ້ນແຫຼະ ແລ້ວກິນ ຫຼິ້ນ ອັນມາຈັບມາໂຈມ ມາຍົກມາຍໍ ມາເຮັດນຳ ມາແຕ່ງກິນແຕ່ງທານ ມັນບໍ່ໄດ້ເຮັດດອກ. ອາດຕະມາເບິ່ງຄັກແລ້ວ ນີ້ຊິໄປງໍ້ມັນໄປສັງຕົວະ. ມັນຢາກຄຽດ ບໍ່ໄດ້ກິນເຫຼົ້າກໍຢ່າມັນ ສຸດທ້າຍບໍ່ເຫັນມາເລີຍ ຮອດມື້ ຮອດມື້ປົງມື້ແຈກກໍບໍ່ໄດ້ມາ ບໍ່ມາກໍຢ່າ ແມ່ນອອກມາ ຜູ້ໃຈບຸນເຕັມບ້ານເຕັມເຮືອນຢູ່. ແໝ ອັນນັ້ນເຮົາລະ ໂອ້ຍ ຢ້ານແຕ່ບໍ່ໄດ້ໃຈໝູ່ ຢ້ານແຕ່ໝູ່ບໍ່ຫຸ້ມບໍ່ຫອມ ນີ້ ອັນນັ້ນມັນກໍເສື່ອມ ເຫັນບໍ່? ຈັ່ງຊັ້ນ ຢາກໃຫ້ຈະເລີນກໍຕ້ອງອຸປະຖຳປະຖາກໃນສາສະໜານີ້ກ່ອນ ເຫັນບໍ່? ງົດເວັ້ນຈາກການອຸປະຖຳປະຖາກ ຫຼືວ່າໃຫ້ຄວາມສຳຄັນນອກບຸນ ບຸນໃນນອກພຸດທະສາສະໜາເດີ ຂໍ້ຫົກຂໍ້ເຈັດ ໃນນັ້ນ ມີບຸນມີງານ ມີການອັນໃດທີ່ເປັນບຸນເປັນກຸສົນ ພະສົງເພິ່ນຈະເຮັດຫຍັງ ໂຄງການຫຍັງ ທີ່ເປັນສິນ ເປັນຖືກສິນຖືກທຳ ບວດເນນບໍ ປະຕິບັດທຳບໍ ຈຳສິນບໍ ມີຜູ້ຊັກຜູ້ຊວນແບບນີ້ ສະໜັບສະໜູນ ແນວມັນຖືກ. ອັນນີ້ບໍ່ຂັດຄໍຊ້ຳ ບໍ່ຢາກ ບໍ່ເຫັນພ້ອມ ບໍ່ເຫັນດີ ບໍ່ເຊັນໃຫ້ ອະໄລໃດ ພວກຈະຕັ້ງເພິ່ນກໍໄດ້ ເພາະເພິ່ນໃຫ້ມີເຮັດໜັງສືເດີ ໃຫ້ເດີນເລື່ອງເດີ ບໍ່ຜ່ານເພິ່ນລະ ບໍ່ໄດ້ແລ້ວ ເພິ່ນບໍ່ເຊັນໃຫ້ ບໍ່ອະນຸຍາດ ນັ້ນ ພວກມິດສາທິດຖິ ພວກຂີ້ບາບ ອັນນີ້ນະ ໄດ ແທນທີ່ ໂອ້ ໂຄງການນີ້ດີ ມີປະໂຫຍດນະ ມີສົ່ງເສີມສິນລະທຳໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງ ໃຫ້ຍາດໃຫ້ໂຍມ ໂອ້ ດີ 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 ເອົາ ສະໜັບສະໜູນຂ້ານ້ອຍ ຊິຂົນຂວາຍເຕັມທີ່ ເອກະສານບໍ່ຍາກ ຂ້ານ້ອຍຊິແລ່ນໃຫ້ ຊິເປັນພາລະໃຫ້ ຊິສະເໜີເຈົ້າເມືອງເຈົ້າຫຍັງໃຫ້ແນວ ຫ້ອງການພາຍໃນແນວໂຮມເພິ່ນ ໂອ້ ບໍ່ຍາກ ບໍ່ຍາກ ຊິບອກລະດົມຍາດລະດົມໂຍມສະໜັບສະໜູນຂ້ານ້ອຍ ຊິສະເໜີເພິ່ນ ຊິເຕົ້າໂຮມຍາດໂຍມ ໃຫ້ອຸປະຖຳປະຖາກເຕັມທີ່ ເອົາໂລດຍາ ໂອ້ຍ ຄັກຫຼາຍ ຄັກຫຼາຍ ດີຫຼາຍ ແນວນັ້ນມັນຈັ່ງແມ່ນ ກິດຈະກຳອັນມັນດີໆ ໃນທາງພຸດທະສາສະໜາ ບັດແນວບໍ່ເປັນຕາ ໂອ້ຍ ເທົ່າໃດກໍເຮັດ ລົງທຶນເທົ່າໃດກໍເອົາ ແມ່ນບໍ່? ເປັນໜີ້ກໍຍັງເອົາເປັນອີກຊ້ຳ ນີ້ບໍ່ດີ ບັດລາຍໄດ້ໃນວັດ ເອົາເງິນຂອງສົງໄປຊຳລະຄືນເບິດໜີ້ເຫຼົ້າໜີ້ເບຍເພິ່ນ ຄ່ານັ້ນບໍ່ພໍ ເອົາໄປຖົມຂຸມເບິດ ນັ້ນ ເຫັນບໍ່? ນີ້ຢ່າມັນເປັນເດີບ້ານເຮົາເນາະ. ເອົາ ສົມຄວນແກ່ເວລານະ ຝ່າຍດີ ເອົາ ສະຫຼຸບ ອັນແນວຄືນກໍວ່າ ໜຶ່ງ ໝັ່ນຢ້ຽມຢາມພິກຂຸ, ສອງ ບໍ່ລະເລີຍການຟັງທຳ, ສາມ ສຶກສາໃນອະທິສິນ ສິນທີ່ດີທີ່ຍິ່ງທີ່ບໍລິສຸດ, ສີ່ເນາະ ບໍ່ ອັນນັ້ນນະ ມາກດ້ວຍຄວາມເຫຼື້ອມໃສໃນພິກຂຸ ທັງທີ່ເປັນບວດໃໝ່ ບວດປານກາງ ຫຼື ບວດເກົ່າ. ຫ້າ ບໍ່ເພັ່ງເທດຕິຕຽນເວລາຟັງທຳ. ຫົກ ນະ ອີ່ຫຍັງ ສະແຫວງບຸນແຕ່ໃນເຂດພຸດທະສາສະໜາ. ເຈັດ ອຸປະຖຳປະຖາກ ຫຼືວ່າໃຫ້ສັກກາລະກ່ອນໃນສາສະໜານີ້. ນີ້ເຫັນບໍ່? ຈື່ໄວ້ນະ. ນີ້ ຄັນເຮັດໄດ້ແນວນີ້ລະບໍ່ເສື່ອມ. ຍາດໂຍມອຸປາສົກອຸປາສິກາຊິບໍ່ເສື່ອມ ຊິເປັນໄປເພື່ອຄວາມຈະເລີນ ພຸດທະສາສະໜາເຮົາກໍຊິຈີຣັງຍັ່ງຍືນສືບໄປ. ນີ້ມັນຕ້ອງແກ້ໃຫ້ຖືກຈຸດແນວນີ້ເດີ. ນີ້ພະພຸດທະເຈົ້າໄດ້ສອນ ມະຍະຖາສົມບູນມາແຕ່ງຂຶ້ນໄດ໋ ໃນພະໄຕປິດົກໄດ໋ນີ້ ໃນພະສູດ ຫຼືວ່າຫານິສູດນີ້ ໄປເບິ່ງ ມີ ອາດຕະມາໄປເຫັນຈັ່ງ ໂອ້ ຄັນເຮົາແກ້ຖືກຈຸດນີ້ມັນດີແທ້ໆ. ຈັ່ງຊັ້ນຢ່າໄປເພັ່ງໂທດວ່າເປັນນຳຜູ້ນັ້ນຜູ້ນີ້ ມັນມີຄວາມຈຸດອ່ອນຈຸດດີນຳກັນເບິດນັ້ນແຫຼະ. ສົງກໍມີອີກຂອງເພິ່ນຕ່າງຫາກ ຄວາມເສື່ອມຄວາມຈະເລີນຂອງເພິ່ນ. ອັນນີ້ເວົ້າໃຫ້ເຫັນໃນອຸປາສົກອຸປາສິກາ ເພື່ອເຮົາຊິຫາທາງແກ້ໄຂ ປັບປຸງປ່ຽນແປງໃຫ້ມັນຖືກໃຫ້ມັນດີ. ສະ ສາສະໜາເຮົານີ້ຊິຢູ່ເປັນໄປໄດ້ເນາະ. ດຽວນີ້ ໂອ້ ບໍ່ໄດ້ເດ້ ມັນມີຈຸດອ່ອນໂຕນີ້ຫຼາຍ ຈຶ່ງເກີດພາວະພະຢູ່ວັດບໍ່ໄດ້ ວັດຮ້າງຫຼາຍໆບ່ອນ. ບັດໄປເຈາະເລິກໆໄວ້ນີ້ ພວກອອກມາເປັນເຈົ້າວັດເບິດ ໄດ໋ ຍາຄູສ່ຳປານຫາເງິນໃຫ້ພວກອອກໃຊ້ ໄດ໋ ອາດຕະມາໄປ ຢາກຫຼາຍອີ່ຫຼີ ອັນນີ້ປະເພດແບບນີ້ນະ ແລະເຂົາກໍບໍ່ສົນນຳອີກ ບໍ່ມີຍາຄູກໍຢ່າ ແມ່ອອກກໍຜູ້ເຖົ້າຜູ້ແກ່ກໍຫໍ່ຫ່ຽວແລ້ວ ໂອ້ຍ ຈັ່ງໃດ ເຂົາກໍບໍ່ສົນ ບໍ່ໄດ້ໄປວົນໄປຫາ ຫາພະມາຢູ່ມາຈຳພັນສົມພັນສາກໍບໍ່ນະ. ອັນນີ້ແຫຼະ ນັ້ນແຫຼະ ມັນບໍ່ມີຄວາມເຫຼື້ອມໃສ ເຫັນບໍ່? ມັນກໍເສື່ອມໄປເລື້ອຍໆ ຈັ່ງໃດກໍໄປທາງອື່ນພຸ້ນແຫຼະ ບໍ່ວ່າແຕ່ບໍ່ມີວັດ ມີພະມີສົງແຫຼະ ລັດທິອື່ນ ສາສະໜາອື່ນ ມັນຈ້ອງຊິເອົາເຈົ້າຢູ່ຫັ້ນນະ. ໃນນັ້ນແຫຼະ ຈັ່ງຊັ້ນໃຫ້ເບິ່ງຄັກໆເນາະ ໃຫ້ມັນຖືກ ແກ້ໄຂໃຫ້ມັນຖືກຈຸດ ເໝືອນເຮົາໃສ່ຢາຖືກກັບໂລກ ມັນກໍຫາຍພະຍາດນະ. ເກົາຖືກບ່ອນຄັນ ກິນຢາຖືກກັບໂລກ ມັນກໍເຊົານະ ມັນກໍມີແຕ່ຄວາມສຸກ ມັນກໍພະລານາໄມແຂງແຮງ. ຊັ້ນໃດກໍຄືກັນ ສາສະໜາຂອງເຮົາກໍໄດ້ເນາະ. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມນຶກເອົາຄຸນພະພຸດ ພະທຳ ພະສົງ ແລະ ບຸນກຸສົນໃດໆທີ່ເຮົາໄດ້ກະທຳອົບໄວ້ຕັ້ງແຕ່ອະດີດຈົນເຖິງປັດຈຸບັນ ຂໍຈົ່ງມາລວມເປັນຕະບະ ເປັນເດຊະ ເປັນພະລະວັດປັດໄຈ ປົກປ້ອງຄຸ້ມຄອງໃຫ້ເຮົາພະສົງສາມະເນນ ຕະຫຼອດອຸປາສົກອຸປາສິກາທັງຫຼາຍ ຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບ ປາສະຈາກຈິດອັນເປັນອະກຸສົນ ຂໍໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ. ສາທຸ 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 ອະນຸໂມທາມິ. ເອົາ ຂາບອົງສະແດງທຳ ເອົາ ເຂົ້າເຄນບູຊາກັນເທດທະທານເນາະ ທັງເຈົ້າພາບ ເຈົ້າສັດທາຮ່ວມກັນ ເຈົ້າພາບກະມີທັງຄອບຄົວພໍ່ອອກລິດ ແມ່ຍ່າເວີນ ແລະກະແມ່ໃຫຍ່ເມີນ ໃນນາມສ່ວນຕົວເພິ່ນເນາະ ໃນນາມລວມກໍຕ່າງຫາກ. ສາທຸ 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 ອະນຸໂມທາມິ. ພໍ່ອອກລິດ ລວມກັນເລີຍ ພໍ່ອອກລິດ ເຈົ້າລວມກັນ ມາໃຫ້ເພິ່ນພີ້. ເອົາ ແມ່ອອກ ພໍໄດ້ໃຫ້ໃນນາມສ່ວນຕົວ ກໍໃສ່ປະທານເພິ່ນໃຫ້ທຳມະເປັນທານ ໄດ້ຂໍ້ຄິດ ໄດ້ເປັນແນວທາງໃນການປະຕິບັດ ເພື່ອເປັນປະໂຫຍດແກ່ພະພຸດທະສາສະໜາ ເປັນປະໂຫຍດແກ່ພະສົງ ເປັນປະໂຫຍດແກ່ວັດວາສາສະໜາ ປະເທດຊາດ ບ້ານເມືອງ ແລະກະປະໂຫຍດແກ່ການເຜີຍແຜ່ພຸດທະສາສະໜາ. ອາດຕະມາວ່າມື້ນີ້ຍາທ່ານໃຫ້ຂໍ້ຄິດ ໄດ້ບອກແນວທາງໃນການປະຕິບັດຕົນຕໍ່ພະພຸດທະສາສະໜາ ທັງທີ່ເສື່ອມ ແລະກະຈະເລີນ. ຍາທ່ານກະ